ພະລັດຕະນະໄຕຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະເຖລານຸເຖລະ ເພື່ອນສາທຳມິກທຸກຮູບທຸກອົງ, ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດໂຍມໝົດສູ່ຜູ້ສູ່ຄົນ. ມຸນິນທະວັດທະນຳ ໂພຊາ ຄັບພະສຳພະວະສຸນທະລີ ສະລະນັງປານິນັງ ວານີ ໄມຫັງ ພິນະຍະຕັງ ມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີ ຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ຄືຊິເມື່ອຍກັນຫຼາຍເຕີບເນາະ ເຮັດຈັ່ງໃດເນນ ເຮົາເດີນທາງມາແຕ່ເຊົ້າມື້ວານນີ້ ຕັ້ງແຕ່ 6 ໂມງປາຍ ເດີນທາງມາຮອດພີ້ກະມືດ ຟັງທຳ ສົນທະນາທຳ ຈົນຮອດ 10 ໂມງພຸ້ນມື້ຄືນນີ້ເນາະ. ແຕ່ຈັ່ງໃດກໍຕາມ ພວກເຮົາກະໄດ້ຕົກລົງຄວາມຈິດຄວາມໃຈກັນແລ້ວວ່າຈະມາຝຶກຝົນ ຫຼໍ່ຫຼອມຕົວເອງ ເຮັດໃຫ້ຕົວເອງມີຄວາມອົດທົນ ມີຄວາມແກ້ວກ້າ ມີຄວາມວິລິຍະອຸດສາຫະ ບໍ່ວ່າຈະເປັນຄວາມຫິວ ຄວາມກະຫາຍ ຄວາມເຢັນ ຄວາມຮ້ອນ ຫຼືວ່າອຸປະສັກຕ່າງໆ ອາດຈະມາຝຶກຝົນ ເພື່ອໃຫ້ມີກຳລັງເຫຼົ່ານີ້ຂຶ້ນ. ອີກຢ່າງໜຶ່ງກໍຄືເພື່ອສົ່ງເສີມພຸດທະສາສະໜາ. ການທີ່ພວກເຮົາມາຮ່ວມກັນຫຼາຍໆຜູ້ຫຼາຍໆອົງ ເພື່ອເຮັດກິດຈະກຳຢ່າງໃດຢ່າງໜຶ່ງ ກໍຕ້ອງອາໄສຄວາມພ້ອມພຽງ. ຖ້າຫາກບໍ່ມີຄວາມພ້ອມພຽງກໍເປັນໄປໄດ້ຍາກໃນກິດຈະການນັ້ນໆ. ພວກເຮົາກໍຮູ້ສຶກວ່າມີຄວາມພ້ອມພຽງກັນດີເນາະ ແລະ ຍັງເວລາອີກຫຼາຍມື້. ມື້ນີ້ພຽງແຕ່ເລີ່ມຕົ້ນຊື່ໆ ໄດ້ອາໄສພໍ່ນວນຕາເນາະ ໄດ້ໃຫ້ສະຖານທີ່ພັກ ເພິ່ນບອກວ່າ ໂອ້ ຫ້ອງນ້ຳຕຽມມາເດືອນໜຶ່ງເດ້ ຕຽມເພື່ອຄະນະຈາລິກທຸດົງ ໃຫ້ໄດ້ມາໃຊ້ສອຍໂດຍສະເພາະ. ອັນນີ້ຄວາມທຸ່ມເທຂອງເພິ່ນເນາະ ຢາກໃຫ້ພວກເຮົາໄດ້ສະດວກໃນການພັກພາອາໄສ. ພວກເຮົາຄືກັນເນາະ ເມື່ອໄດ້ມາພັກພາອາໄສ ອາໄສຢູ່ໃນສະຖານທີ່ທີ່ຍາດໂຍມເຂົາເຈົ້າຕັ້ງໃຈເຮັດແລ້ວ ພະພຸດທະເຈົ້າຕັດໄວ້ແບບນີ້ເດ້ ພິກຂຸທັງຫຼາຍ ຫາກທ່ານທັງຫຼາຍມີຄວາມປາດຖະໜາແບບນີ້ວ່າ ຂໍທານທີ່ຊົນທັງຫຼາຍໄດ້ໃຫ້ແລ້ວກັບເຮົາ ບໍ່ວ່າຈະເປັນບິນທະບາດ ຈີວອນ ບິນທະບາດ ເສນາສະນະ ຄີລະນະ ເພສັດ ບໍລິຂານທັງຫຼາຍກໍຕາມ ທີ່ໃຫ້ເຮົາແລ້ວ ຂໍທານຂອງເຂົານັ້ນຈົ່ງມີຜົນໃຫຍ່ ມີອານິສົງໃຫຍ່. ທ່ານທັງຫຼາຍຈົ່ງເປັນຜູ້ມີສີນ ເປັນຜູ້ສຳລວມໃນປາຕິໂມກ ເຖິງພ້ອມດ້ວຍອາຈາລະ ແລະ ໂຄຈອນ ເປັນຜູ້ເຫັນໂທດໃນສິກຂາບົດມີປະມານເລັກນ້ອຍ ສຶກສາປະພຶດປະຕິບັດຢູ່ເຖີດ. ພະອົງບອກວ່າໃຫ້ເປັນຜູ້ມີສີນເດີ ຖ້າຫາກວ່າມີສີນແລ້ວນີ້ນະ ອານິສົງທີ່ເກີດຂຶ້ນຈາກການຖວາຍທານຂອງຍາດໂຍມ ມັນກໍຈະເປັນການໃຫ້ທານທີ່ມີຜົນໃຫຍ່ ມີອານິສົງໃຫຍ່ ກໍອາໄສພວກເຮົານັ້ນ. ການປະ ພຶດປະຕິບັດກໍຈະຕ້ອງເລີ່ມຕົ້ນຈາກສິນ. ຄັນສິນບໍ່ດີ ສະມາທິກໍຫາຍ, ສະມາທິບໍ່ດີ ປັນຍາກໍຫາຍ. ແຕ່ວ່າສິນມັນກໍມີອາຫານຂອງມັນເດ້. ແມ່ນຫຍັງລະເປັນອາຫານຂອງສິນນີ້? ຫິລິໂອດຕັບປະ. ຮູ້ບໍ່? ອ້າຍຈົວນ້ອຍ ຫິລິໂອດຕັບປະເປັນຈັ່ງໃດ? ອ້າຍຈົວບຸນທວດ ຫິລິໂອດຕັບປະເປັນຈັ່ງໃດ? ຫິລິໂອດຕັບປະນີ້ ຫິລິ ແປວ່າຄວາມລະອາຍ, ໂອດຕັບປະ ແປວ່າຄວາມເກງກົວ, ຄວາມລະອາຍຊົ່ວ, ຄວາມເກງກົວຕໍ່ບາບ ເອີ້ນວ່າຫິລິໂອດຕັບປະ. ມັນມັກມາຮ່ວມກັນ. ເປັນຫຍັງຈຶ່ງມັກມາຮ່ວມກັນ? ມັນມີທຳອັນເປັນປະຕິປັກຮ່ວມກັນ. ຫິລິນີ້ເພິ່ນບອກວ່າມີອາການລັງກຽດເປັນລັກສະນະຂອງມັນ. ລັງກຽດ. ໂອດຕັບປະມີອາການເກງກົວເປັນລັກສະນະຂອງມັນ. ເພິ່ນອຸປະມາເໝືອນກັບຄົນຜູ້ມີສາມັນສຳນຶກ. ແມ່ນຜູ້ໃດມີສາມັນສຳນຶກ? ພວກເຮົາມີບໍ່ນີ້ ແມ່ໂຊສີ? ມີແລ້ວເນາະ, ມີສາມັນສຳນຶກ. ຫາກວ່າເຫັນງູຢູ່ໃນຫຼຸມອຸດຈາລະ, ອະສໍລະພິດຮ້າຍຄືງູເຫົ່າຢູ່ໃນຫຼຸມອຸດຈາລະ, ພວກເຮົາກ້າຈັບບໍ່? ຮະ? ບໍ່ກ້າແມ່ນບໍ່? ບໍ່ກ້າ. ເພາະເຫດໃດຈຶ່ງບໍ່ກ້າ? ລັງກຽດຕົວກິ່ນອັນເໝັນທີ່ຕິດງູນັ້ນມາ. ຖືກບໍ່? ລັງກຽດກິ່ນເໝັນສິ່ງປະຕິກູນນັ້ນ ແລະ ເກງກົວຕໍ່ໂທດທີ່ຈະເກີດຂຶ້ນຈາກອະສໍລະພິດນັ້ນ. ສັນໃດກໍສັນນັ້ນ ເພິ່ນວ່າ ບຸກຄົນຜູ້ມີຫິລິ ມີໂອດຕັບປະ ກໍຍ່ອມລະອາຍຕໍ່ກາຍະກຳຊົ່ວ, ວະຈີກຳຊົ່ວ, ມະໂນກຳຊົ່ວ. ມີໂອດຕັບປະກະເກງກົວຕໍ່ຜົນຂອງຄວາມຊົ່ວທາງກາຍ, ທາງວາຈາ, ທາງໃຈນັ້ນ. ເພິ່ນເລີຍໃຫ້ຄວາມໝາຍ ແລະກະຄຳອະທິບາຍຕໍ່ໄປແບບນີ້ວ່າ ຫິລິນີ້ນະ ມັນປາລົບຕົນເປັນໃຫຍ່, ໂອດຕັບປະປາລົບໂລກເປັນໃຫຍ່. ຫິລິປາລົບຕົນເປັນໃຫຍ່ເປັນແນວໃດ? ບຸກຄົນບາງຄົນໃນໂລກນີ້ເນາະ ປາລົບວ່າຕົນເອງເປັນຜູ້ລ່ວງການຜ່ານໄວແລ້ວ, ເປັນຜູ້ເຖົ້າແລ້ວ, ຈະມາເຮັດຄວາມຊົ່ວແບບນີ້ບໍ່ສົມຄວນເລີຍ. ບາງເທື່ອກໍປາລົບໄວ ຢ່າງເຊັ່ນ ແມ່ໃຫຍ່ຍັງຢູ່ທາງຫຼັງ, ສົມມຸດວ່າອາຍຸ 60 70 ໄປແລ້ວ, ຈະໃສ່ເສື້ອກິນໆ ເຫັນສະບື, ໃສ່ກະໂປງຫ້ຽນໆ ໄປເຕັ້ນນຳລູກນຳຫຼານຢູ່ກາງບ້ານກາງຊ່ອງນີ້ ເໝາະບໍ່? ບໍ່ເໝາະເນາະ. ບຸກຄົນບາງຄົນກໍເລີຍມາປາລົບໄປນີ້ວ່າ ໂອ້ ການກະທຳແບບນີ້ເປັນການກະທຳຂອງຄົນໜຸ່ມຄົນນ້ອຍ ທີ່ເຂົາຍັງມ່ວນຍັງຊື່ນກັນ, ບໍ່ແມ່ນສິ່ງທີ່ຜູ້ເຖົ້າຜູ້ແກ່ຄວນກະທຳ. ເຂົາກໍເລີຍບໍ່ເຮັດຄວາມຊົ່ວນັ້ນ ໃນລັກສະນະແບບນີ້. ຫຼືວ່າປາລົບຕົນເອງວ່າ ເຮົາເປັນຜູ້ມີຊາດກຳເນີດສູງສົ່ງ, ບາງຄົນກໍເກີດໃນຕະກູນຜູ້ດີ, ຕະກູນເສດຖີ, ຕະກູນມະຫາລາຊາ, ກໍເລີຍບໍ່ເຮັດກຳຊົ່ວບາງຢ່າງ ເພາະປາລົບຊາດຕະກູນວ່າ ເຮົາເປັນຜູ້ມີຊາດຕະກູນສູງສົ່ງ, ການຈະໄປເຮັດຄວາມບໍ່ດີແບບນີ້ບໍ່ເໝາະບໍ່ສົມບໍ່ຄວນ, ເພາະວ່າການກະທຳແບບນີ້ເປັນຂອງຄົນມີຊາດຕະກູນຕ່ຳຊ້າເຂົາເຮັດກັນ, ກໍເລີຍບໍ່ເຮັດຄວາມຊົ່ວບາງຢ່າງ. ບາງເທື່ອກໍປາລົບວ່າ ເຮົາເປັນຜູ້ຄົງແກ່ຮຽນ, ເຮົານີ້ນະສຶກສາທຳມະຄຳສອນມາດີແລ້ວ. ອັນນີ້ຄັນເວົ້າເລື່ອງຂອງຄູບາອາຈານ ຫຼືວ່າຍາດໂຍມຜູ້ນັບຖືພຸດທະສາສະໜາ, ຂ້ອຍໄດ້ສຶກສາມາດີແລ້ວ ທຳມະຄຳສອນນີ້ນະ ຫຼືວ່າຂ້ອຍມີສະຕິມີປັນຍາດີແລ້ວ ຂ້ອຍມີຄວາມຮູ້ດີແລ້ວ ການກະທຳຄວາມຊົ່ວບໍ່ເໝາະບໍ່ສົມບໍ່ຄວນເລີຍ. ຄວາມຊົ່ວແບບນັ້ນເປັນຂອງຄົນທີ່ເຂົາຍັງບໍ່ໄດ້ຍິນບໍ່ໄດ້ຟັງທຳມະຄຳສອນຂອງພະອະລິຍະເຈົ້າເຮັດກັນ. ປາລົບແບບນີ້ແລ້ວກໍບໍ່ເຮັດຄວາມຊົ່ວ. ນີ້ເອີ້ນວ່າລັກສະນະຂອງຫິລິ. ບາງຄົນບາດນີ້ປາລົບຄວາມແກ້ວກ້າ. ໂອ້ຍ ການງ່ວງເຫງົາຫາວນອນແບບນີ້ ເປັນຂອງຄົນບໍ່ມີຄວາມແກ້ວກ້າເຂົາເຮັດກັນ. ການທໍ້ແທ້ທໍ້ຖອຍແບບນີ້ ເປັນຂອງຄົນບໍ່ມີຄວາມແກ້ວກ້າ ບໍ່ມີກຳລັງໃຈເຂົາເຮັດກັນ ຫຼືວ່າອີ່ຫຍັງຕ່າງໆກໍຕາມເນາະ. ເຮົາເປັນຄົນເກັ່ງກ້າສາມາດ ຄົນຍ້ອງຍໍສັນລະເສີນຢູ່ ການທີ່ເຮົາຈະເຮັດຄວາມຊົ່ວແບບນີ້ບໍ່ໄດ້ ກໍເລີຍເວັ້ນຈາກຄວາມຊົ່ວ. ລັກສະນະແບບນີ້ເອີ້ນວ່າຫິລິ ມີລັກສະນະຂອງຫິລິນີ້ເກີດຂຶ້ນປາກົດ. ສ່ວນໂອດຕັບປະນີ້ລະ ປາລົບໂລກ ປາລົບພາຍນອກ. ຢ່າງເຊັ່ນວ່າ ບຸກຄົນຜູ້ເຮັດກຳຊົ່ວ ຊາວບ້ານເຂົາຜູ້ເປັນນັກປາດບັນດິດ ຊາວໂລກເຂົາຜູ້ເປັນນັກປາດບັນດິດ ເຂົາຈະຕຳໜິຕິສິນນິນທາເດ້ ບໍ່ຄວນເຮັດດອກ. ອັນນີ້ຢ້ານນະເດ້ ຢ້ານຊາວໂລກເຂົາຕຳໜິຕິຕຽນ ຫຼືປາລົບວ່າ ນັກປາດບັນດິດທັງຫຼາຍເຂົາຈະເຫີນຫ່າງເຮົາເດ້ ເຂົາຈະຖິ້ມຈະປະເຮົາເດ້ ພຸດທະບໍລິສັດນີ້ເຂົາຈະບໍ່ເຂົ້າໃກ້ເຮົາເດ້. ຫຼືບຸກຄົນຜູ້ເຮັດຄວາມຊົ່ວແບບນີ້ ຕ້ອງຖືກດ່າວ່າ ຕ້ອງຖືກຕິສິນນິນທາ ຕ້ອງຖືກຈອງຈຳເດ້ ຕ້ອງຖືກເນລະເທດ ຕ້ອງຖືກປະຫານຊີວິດເປັນຕົ້ນເດ້. ອີກຢ່າງໜຶ່ງກໍຄືປາລົບອະບາຍ ວ່າບຸກຄົນຜູ້ເຮັດກຳຊົ່ວຈະຕ້ອງເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ ກໍເລີຍເວັ້ນຂາດຈາກຄວາມຊົ່ວໄດ້. ແຕ່ວ່າທຳສອງຢ່າງນີ້ມັນເກີດຂຶ້ນພ້ອມກັນ ແລ້ວແຕ່ວ່າອັນໃດຈະອອກໜ້າເປັນໃຫຍ່. ຕອນມີຫິລິຕ້ອງມີໂອດຕັບປະ, ຕອນມີໂອດຕັບປະຕ້ອງມີຫິລິ, ແລ້ວແຕ່ວ່າມັນອາໄສອາການໃດເປັນໃຫຍ່ຊື່ໆ. ເໝືອນກັບຕອນນີ້ ພວກເຮົາງ່ຽງຫູລົງຟັງ, ເຮົາງ່ຽງຫູລົງຟັງຢູ່, ມັນກໍມີທັງຜັດສະໄປກະທົບ, ມັນຈະມີການຟັງໄດ້ແມ່ນບໍ່? ມີທັງເວທະນາ ຄວາມຮູ້ສຶກ, ມີທັງສັນຍາ ຄວາມຈື່ຈຳ, ມີທັງສະຕິສຳປະຊັນຍະຢູ່. ແຕ່ວ່າຕົວໃດມັນຈະເດັ່ນຕອນນັ້ນ? ຖ້າເຮົາໄປເນັ້ນຕັ້ງໃຈຢາກຈະຈື່, ສັນຍາມັນມີບົດບາດກວ່າ ແມ່ນບໍ່? ສັນຍາມັນມີບົດບາດກວ່າ ຈັ່ງຊີ້ເປັນຕົ້ນເນາະ. ສະນັ້ນການຈະມີສີນນີ້ ມັນກໍເລີຍຈຳເປັນຕ້ອງມີຫິລິໂອດຕັບປະ. ຄັນບໍ່ມີຫິລິໂອດຕັບປະ ມີສີນບໍ່ໄດ້ເດ້. ຄົນບໍ່ລະອາຍຊົ່ວ ບໍ່ເກງກົວບາບ ຈະມີສີນບໍ່ໄດ້ເນາະ. ບໍ່ແມ່ນແຕ່ມີສີນດອກ, ຄັນບໍ່ມີຫິລິໂອດຕັບປະແລ້ວ ໂລກນີ້ບໍ່ໜ້າຢູ່ເລີຍ. ພະສຳມາສຳພຸດທະເຈົ້າຕັດໄວ້ແບບນີ້ວ່າ ພິກຂຸທັງຫຼາຍ, ທຳສອງຢ່າງນີ້ເປັນທຳຝ່າຍຂາວ, ເປັນທຳທີ່ເຮັດໂລກນີ້ໃຫ້ສະຫວ່າງ, ເອີ້ນວ່າທຳຝ່າຍຂາວ. ຫາກບໍ່ມີທຳສອງຢ່າງນີ້, ໂລກນີ້ຈະປະປົນກັນ, ສັບສົນກັນ, ຈະບໍ່ປາກົດວ່ານີ້ມານດາ, ນີ້ປ້າ, ນີ້ອາ, ນີ້ນ້າສາວ, ນີ້ພັນລະຍາຂອງຄູບາອາຈານ, ພັນລະຍາຂອງຄົນທີ່ເຮົາເຄົາລົບ, ຈະປະປົນກັນເໝືອນກັບແກະ, ເໝືອນກັບແບ້, ເໝືອນກັບໄກ່, ເໝືອນກັບສຸກອນ. ແຕ່ເພາະເຫດທີ່ມີທຳສອງຢ່າງນີ້ແຫຼະ ຄືຫິລິ ແລະ ໂອດຕັບປະນີ້, ໂລກນີ້ຈຶ່ງບໍ່ປະປົນກັນ, ບໍ່ສັບສົນກັນ. ຄັນບໍ່ມີຫິລິໂອດຕັບປະ, ເຫັນບໍ່ ພວກໝາພວກແມວ ບໍ່ສົນດອກວ່າຜູ້ນີ້ເປັນແມ່ ແມ່ນບໍ່? ຜູ້ນີ້ເປັນເອື້ອຍ, ຜູ້ນີ້ເປັນນ້ອງສາວ, ຜູ້ນີ້ເປັນນ້າສາວ, ຜູ້ນີ້ເປັນອາ, ຜູ້ນີ້ເປັນພັນລະຍາຂອງພໍ່, ຂອງລຸງ, ຂອງນ້າ, ພັນລະຍາຂອງຄູ, ຂອງອາຈານ, ມັນຈະບໍ່ມີເລີຍ. ຢາກເສບສົມກັນຕອນໃດ ມັນເສບສົມກັນໂລດ. ອັນນີ້ສັດເດຍລະສານເປັນແບບນັ້ນແມ່ນບໍ່? ເປັນຫຍັງມັນຈຶ່ງເປັນແບບນັ້ນ? ມັນບໍ່ມີຫິລິໂອດຕັບປະ. ບໍ່ມີຄວາມລະອາຍ. ມັນຢາກເສບສົມກັນຕອນໃດມັນກະເສບສົມ, ມັນຢາກເສບສົມກັນຢູ່ບ່ອນໃດມັນກະເສບສົມ, ບໍ່ມີຄວາມລະອາຍເລີຍ. ແຕ່ມະນຸດນີ້ນະ ມັນດີກວ່າຫັ້ນ ກໍຄືມີຫິລິໂອດຕັບປະຂຶ້ນມາເນາະ, ກໍເລີຍບໍ່ໄດ້ເຮັດສິ່ງທີ່ໜ້າລັງກຽດທັງຫຼາຍ. ນີ້ເອີ້ນວ່າເຫດໃກ້ຂອງສິນ. ຄັນມີຫິລິໂອດຕັບປະ ສິນຮັກສາງ່າຍປານນີ້. ຄູບາອາຈານ ພະສົງສາມະເນນກໍເລີຍຕ້ອງມາປາລົບວ່າ ເອີ ເຮັດຈັ່ງໃດເນາະ? ເບິ່ງແມ້ ຍາດໂຍມເຂົາທຸ່ມເທ ເຂົາທຸ່ມເທຖວາຍຈີວອນ ຖວາຍບິນທະບາດ ເສນາສະນະ ຄີລະນະເພສັດບໍລິຂານທັງຫຼາຍ. ເຮັດຈັ່ງໃດພວກເຮົາຈະເຮັດອານິສົງຂອງທານຂອງເຂົານັ້ນໃຫ້ບໍລິບູນຍິ່ງຂຶ້ນ? ເຮົາກໍເລີຍຕ້ອງມາພາກັນເຮັດ ຝຶກຝົນນີ້ແຫຼະ ເຮັດໃຫ້ຈິດໃຈເຂັ້ມແຂງ. ເມື່ອຈິດໃຈເຂັ້ມແຂງ ຫິລິໂອດຕັບປະມັນໜາແໜ້ນຂຶ້ນ ສິນຂອງເຮົາກໍຈະດີຍິ່ງຂຶ້ນເນາະ. ແລະ ການທີ່ພວກເຮົາພາກັນມາຮ່ວມກັນເດີນຈາລິກນີ້ນະ ກໍແນ່ນອນລະ ຜົນພອຍໄດ້ອີກຢ່າງໜຶ່ງກໍຄືການເຜີຍແຜ່ສາສະໜາໄປ. ມັນໜ້າຕົກໃຈຢູ່ເດ້. ອາດຕະມາໄປສາລະວັນຊ່ວງເດືອນກ່ອນນັ້ນນະ ມີເດັກນ້ອຍນັກຮຽນຫຼາຍຮ້ອຍຄົນ ເຂົາເຈົ້າມາອົບຮົມເນາະ. ອາດຕະມາກໍໄດ້ມີໂອກາດໄປຕອບຄຳຖາມອີ່ຫຍັງຕ່າງໆໃຫ້ເຂົາ. ຄຳຖາມໜຶ່ງເຂົາຖາມຂຶ້ນມາວ່າ ອາຈານ ເປັນຫຍັງພວກເຮົາຄົນລາວເຮົາຈຶ່ງຕ້ອງຖືສາສະໜາພຸດ ຄືບໍ່ຖືສາສະໜາອື່ນອາຈານ? ເຂົາຖາມມານະ. ຄັນເຮົາຖືກເຂົາຖາມແບບນີ້ ເຮົາຈະຕອບໄປໄດ້ລະ ພໍ່ນອນຕາພວກເຮົາ? ເປັນຫຍັງຄົນລາວຈຶ່ງຕ້ອງຖືສາສະໜາພຸດ ຄືບໍ່ຖືສາສະໜາອື່ນ? ວ່າສາສະໜາພຸດມັນເປັນສາສະໜາແຫ່ງປັນຍາ ໃຫ້ຕົວເອງພົ້ນທຸກໄດ້. ຄັນເຮົາຜູ້ເຂົ້າໃຈ ເຫັນບໍ່? ເຮົາກໍຈະບອກໄວ້ນີ້ແຫຼະ ເອົ້າ ສາສະໜາພຸດເພິ່ນສອນໃຫ້ມີຄວາມຮູ້ ມີຄວາມເຂົ້າໃຈ ມີປັນຍາ. ແຕ່ວ່າເຂົາບໍ່ເຂົ້າໃຈເລີຍດຽວນີ້ ເຂົາບໍ່ຮູ້ຊ້ຳວ່າພຸດນັ້ນແມ່ນຫຍັງ. ອາດຕະມາກໍເລີຍບອກແບບນີ້ວ່າ ເປັນຫຍັງພວກເຮົາຈຶ່ງຖືສາສະໜາພຸດ? ເພາະເຮົາຮູ້ພຸດ. ຄັນເຮົາບໍ່ຮູ້ພຸດ ເຮົາຈະບໍ່ຖືສາສະໜາພຸດ. ຄືຫຼາຍໆບ່ອນ ຫຼາຍໆທີ່ ຫຼາຍໆຄົນນີ້ ທີ່ເຂົາຖື ເຂົາກໍຖືຕາມພໍ່ຕາມແມ່ເຂົາເຄີຍຖືມາຊື່ໆ ເຂົາບໍ່ໄດ້ຖືແທ້. ພ້ອມທີ່ຈະໄປຢູ່ຕະຫຼອດ ແມ່ນບໍ່? ຍ້ອນຫຍັງຈຶ່ງເປັນແບບນັ້ນ? ຍ້ອນເຮົາບໍ່ຮູ້ຄຸນ ເຮົາບໍ່ຮູ້ຄຸນຂອງສິ່ງທີ່ເຮົາຍຶດຖື. ກໍເລີຍບອກວ່າ ຫາກວ່າເຮົາຮູ້ຄຸນຂອງພະລັດຕະນະໄຕ, ຮູ້ຄຸນຂອງພຸດທະສາສະໜາ, ເຮົາກໍຈະນັບຖືພຸດທະສາສະໜາ. ຫາກເຮົາບໍ່ຮູ້ຄຸນຂອງພຸດທະສາສະໜາ, ພວກເຮົາກໍຈະບໍ່ນັບຖືພຸດທະສາສະໜາ. ສະນັ້ນ ການຮູ້ຄຸນນັ້ນແຫຼະ ຈຶ່ງເປັນເຫດໃຫ້ພວກເຮົານັບຖື. ມີໝໍນ້ອຍໆໜຶ່ງກໍເລີຍຖາມວ່າ ອາຈານ, ເປັນຫຍັງພວກເຮົາຄືບໍ່ນັບຖືສາສະໜາພະຍານາກ? ເຂົາ ເພິ່ນຖາມນຳກັນ ຄືບໍ່ນັບຖືສາສະໜາພະຍານາກ? ຖາມແປກໄປກວ່າອີກເດ້. ສະແດງວ່າເຂົາເຈົ້າບໍ່ໄດ້ຮູ້ເລີຍວ່າອັນໃດຄືສາສະໜາ ແມ່ນບໍ່? ເຖິງຂັ້ນນັ້ນລະເດ້ ຍາດໂຍມເອີຍ. ແຕ່ເຂົາພ້ອມທີ່ຈະໄປຈາກສາສະໜາຢູ່ສະເໝີນີ້ນະ ຜູ້ນີ້ເນ່ຍ ຄົນລັກສະນະແບບນີ້ ເພາະເຂົາຍັງບໍ່ຮູ້ພຸດທະສາສະໜາເດ. ສາສະໜາພາຍນອກເດ້ບັດນີ້ ໄປຫຍັງເຂົາກໍເອົາເງິນເອົາທອງໄປຊ່ອຍ ເອົາເຄື່ອງເອົາຂອງໄປຊ່ອຍ ແມ່ນບໍ່? ນີ້ພະເຈົ້າເດ້ ເຮັດໃຫ້ເຈົ້າໄດ້ນີ້ເດ້ ເຫັນບໍ່? ເຊື່ອ ເຂົາຮູ້ຄຸນອັນໃດ ເຂົາກໍຈະເຄົາລົບນັບຖື. ຄືພວກເຮົາເນາະ ຊາວບ້ານທ່າຍ່າ ເຂົາເຈົ້າຄິດວ່າພະຍານາກນີ້ນະ ເມື່ອເຮົາໄປກາບໄປໄຫວ້ແລ້ວ ມັນກໍຈະບັນດານສິ່ງນີ້ສິ່ງນັ້ນໃຫ້. ເຂົາກໍເຫຼື້ອມໃສ ເມື່ອເຂົາເຫັນຄຸນຂອງພະຍານາກນັ້ນ ແມ່ນບໍ່? ບາງຄົນໄປຫາສຸມຮົກກົກໄມ້ ໄປກາບໄປໄຫວ້ຢູ່ ປາກົດວ່າຊ່ວງບຸນສົ່ງຜົນ ມັນກໍເລີຍເຮັດໃຫ້ຕົວເອງໄດ້ປະສົບຄວາມຈະເລີນ ໄດ້ລາບສັກກາລະເປັນຕົ້ນຢູ່. ເຂົາກໍເລີຍເຂົ້າໃຈວ່ານີ້ແຫຼະເທວະດານີ້ ສຸມຮົກກົກໄມ້ນີ້ເຮັດໃຫ້. ເຂົາກໍມີຄວາມເຫຼື້ອມໃສຂຶ້ນ ແມ່ນບໍ່? ເຂົາກໍນັບຖື ເຂົາກໍນັບຖື. ໂອ້ ສະແດງວ່າເຂົາຕ້ອງເຫັນຄຸນ. ເຂົາຈະນັບຖືຫຍັງ ເຂົາຕ້ອງເຫັນຄຸນອັນນັ້ນ. ສະນັ້ນ ຮັດຈັ່ງໃດບໍ່ໄດ້ໃຫ້ເຂົາເຫັນຄຸນພະລັດຕະນະໄຕນີ້ນະ? ບໍ່ແມ່ນຢູ່ຊື່ໆແລ້ວເຂົາເຫັນຄຸນເດ້ເນາະ. ຄັນຢູ່ຊື່ໆແລ້ວເຂົາເຫັນຄຸນນີ້ ພະສຳມາສຳພຸດທະເຈົ້າບໍ່ຈຳເປັນຕ້ອງອອກເດີນຈາລິກໄປທົ່ວຊົມພູທະວີບເພື່ອໄປເທດ ແມ່ນບໍ່? ປ່ອຍໃຫ້ເຂົາເຫັນຄຸນເອງ ຖືກຫຼືບໍ່ຖືກນີ້? ເອົາຢູ່ນັ້ນແຫຼະ ເຂົາຈະເຫັນຄຸນເອງ. ບໍ່ແມ່ນເດ້ ມັນຕ້ອງມີການປະກາດ ຕ້ອງມີການປະກາດ. ເມື່ອມີການປະກາດແລ້ວ ເຂົາພິຈາລະນາຕາມແລ້ວ ເຂົາເຂົ້າໃຈແລ້ວ ເຂົາເຫັນຄຸນແລ້ວ ພະພຸດທະເຈົ້າມີຄຸນແບບນີ້ ທຳມະຄຳສອນມີຄຸນແບບນີ້ ພະສົງມີຄຸນແບບນີ້ ເຂົາກໍຈະເປັນຜູ້ທີ່ນັບຖືພະລັດຕະນະໄຕຢ່າງຖືກຕ້ອງ ແລະ ຈັ່ງຄ່ອຍບໍ່ງ່ອນແງ່ນຄອນແຄນ. ອາດຕະມາກໍເລີຍບອກວ່າ ການທີ່ພວກເຮົາອອກເດີນຈາລິກນີ້ ກໍເປັນການສົ່ງເສີມພະສາສະໜາ ເປັນເຫດໃຫ້ເຂົາໄດ້ເຂົ້າມາໃກ້ ເປັນເຫດໃຫ້ເຂົາໄດ້ໂອກາດສອບຖາມ ໄດ້ໂອກາດຟັງທຳ. ເມື່ອເຂົາໄດ້ເຂົ້າໃກ້ ໄດ້ສອບຖາມ ໄດ້ຟັງທຳ ເຂົ້າໃຈແລ້ວ ເຂົາກໍຍຶດຖືພະລັດຕະນະໄຕ. ເມື່ອຍຶດຖືພະລັດຕະນະໄຕແລ້ວ ແນ່ນອນແຫຼະ ເຂົາມີຄວາມເຄົາລົບໃນພະພຸດ ພະທຳ ພະສົງ. ເມື່ອເຂົາມີຄວາມເຄົາລົບນັບຖືໃນພະພຸດ ພະທຳ ພະສົງແລ້ວ ເຂົາກໍຈະນ້ອມໃຈໄປເຮັດແຕ່ສິ່ງທີ່ດີໆ. ເມື່ອເຫັນຄຸນ ຄົນໃດຄົນໜຶ່ງເຫັນຄຸນແລ້ວ ເຂົາກໍຢາກໃຫ້ຄົນອື່ນເຫັນຄຸນຕໍ່ໄປອີກ ແມ່ນບໍ່? ກໍຈະນຳໄປບອກຕໍ່ກັນອີກ ເປັນເຫດໃຫ້ພະສັດທຳຕັ້ງໝັ້ນບໍ່ຫວັ່ນໄຫວ. ເຄີຍມີພະອົງໜຶ່ງໄປຖາມພະສຳມາສຳພຸດທະເຈົ້າ ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ ຂ້າແຕ່ພະອົງຜູ້ຈະເລີນ ແມ່ນຫຍັງນໍ ຂ້ານ້ອຍ ເປັນເຫດເປັນປັດໄຈ ໃຫ້ພະສັດທຳບໍ່ຕັ້ງໝັ້ນຢູ່ໄດ້ດົນ ເມື່ອພະຕະຖາຄົດເຈົ້າສະເດັດດັບຂັນທະປະລິນິບພານແລ້ວ? ພະພຸດທະເຈົ້າກໍເລີຍຕອບວ່າ ກິມພີລະ ມີຢູ່ເດີ ມີທຳຢູ່ຫ້າປະການ ທີ່ເປັນເຫດໃຫ້ພະສັດທຳບໍ່ຕັ້ງໝັ້ນຢູ່ໄດ້ດົນ ເມື່ອພະຕະຖາຄົດສະເດັດດັບຂັນທະປະລິນິບພານແລ້ວ. ຫ້າປະການມີຫຍັງແດ່? ກິມພີລະເອີຍ, ພິກຂຸກໍຕາມ, ພິກຂຸນີກໍຕາມ, ອຸບາສົກກໍຕາມ, ອຸບາສິກາກໍຕາມ, ບໍ່ມີຄວາມເຄົາລົບໃນພະສາສະດາ, ບໍ່ມີຄວາມເຄົາລົບໃນພະສັດທຳ, ບໍ່ມີຄວາມເຄົາລົບໃນພະສົງ, ບໍ່ມີຄວາມເຄົາລົບໃນສິກຂາ ແລະ ບໍ່ມີຄວາມເຄົາລົບເຊິ່ງກັນແລະກັນ. ນີ້ແຫຼະກິມພີລະ, ທຳທີ່ເປັນເຫດເປັນປັດໄຈໃຫ້ພະສັດທຳນີ້ບໍ່ຕັ້ງໝັ້ນຢູ່ໄດ້ດົນ ເມື່ອພະຕະຖາຄົດສະເດັດດັບຂັນປະລິນິບພານແລ້ວ. ພະພຸດທະເຈົ້າບອກວ່າມີຢູ່ຫ້າຢ່າງນີ້ເດ້ ເປັນເຫດໃຫ້ພະສັດທຳບໍ່ຕັ້ງໝັ້ນຢູ່ໄດ້ດົນ, ບໍ່ມີຄວາມເຄົາລົບໃນພະສາສະດາ. ຍັງມີບໍ່ຫຼາຍ ຈ້ອຍເນນ? ພະສາສະດາຍັງມີບໍ່ຕອນນີ້? ຮະ? ພໍ່ແມ່ອອກວ່າຍັງມີບໍ່ພະພຸດທະເຈົ້າ? ປະລິນິບພານແລ້ວເນາະ, ເພິ່ນກໍບອກແລ້ວວ່າປະລິນິບພານແລ້ວ. ແຕ່ວ່າເມື່ອປະລິນິບພານແລ້ວ ຄັນບໍ່ເຄົາລົບໃນພະສາສະດານີ້ນະ, ຈັ່ງໃດກໍສາສະໜາເສື່ອມແນ່ນອນ, ບໍ່ຕັ້ງໝັ້ນຢູ່ໄດ້ດົນ. ບໍ່ເຄົາລົບໃນພະສາສະດາແບບໃດລະບາດນີ້? ເພິ່ນບອກວ່າການບໍ່ເຄົາລົບໃນພະສາສະດາມີຢູ່ສອງລັກສະນະ. ເມື່ອພະຜູ້ມີພະພາກເຈົ້າຍັງຊົງພະຊົນຢູ່ນີ້ນະ, ບໍ່ເຂົ້າໄປໃກ້, ບໍ່ກາບ, ບໍ່ໄຫວ້, ບໍ່ງຽງຫູລົງຟັງດ້ວຍຄວາມເຄົາລົບນີ້ ເອີ້ນວ່າບໍ່ເຄົາລົບຕໍ່ພະສາສະດາເດ້. ແຕ່ເມື່ອພະພຸດທະເຈົ້າປະລິນິບພານແລ້ວ, ໃນສະຖານທີ່ອັນເປັນເຈດີ, ຄຳວ່າເຈດີຄືອັນຄວນສັກກາລະບູຊານີ້ນະ, ບໍ່ວ່າຈະເປັນລານເຈດີ, ລານໂພ, ພະພຸດທະປະຕິມາເປັນຕົ້ນ, ບໍ່ເຄົາລົບຕໍ່ສະຖານທີ່ນັ້ນ, ບໍ່ສະແດງອາການເຄົາລົບເລີຍ, ບໍ່ຖອດໝວກ, ບໍ່ປົດຄັນຮົ່ມ, ບໍ່ປົດເກີບ ໃນສະຖານທີ່ເຊັ່ນນັ້ນ, ເຮັດເໝືອນກັບວ່າສະຖານທີ່ເຊັ່ນນັ້ນເປັນບ່ອນຫຼິ້ນບ່ອນຫົວໄປ. ອາດຕະມາເຄີຍໄປປະດັບສ ສິນ ເຈດີພະທາດຫຼວງຢູ່ດຸໆ ແລ້ວກໍບ່ອນອື່ນໆ ຍາດໂຍມກໍບໍ່ຄ່ອຍໃຫ້ຄວາມເຄົາລົບເດ້ ໄປເພື່ອແອັກຕິງ ເຂົາເອີ້ນແອັກຕິງບໍ່ ອັນຖ່າຍຮູບຊື່ໆນະ ໃສ່ເກີບເລາະຢູ່ຫັ້ນແຫຼະ. ບາງຄົນກໍໄປແຕ່ງອັນເຄື່ອງຊຸດແຕ່ງງານບໍ ຊຸດອີ່ຫຍັງຕ່າງໆ ເຂົາເຈົ້າກໍຖ່າຍເພື່ອລົງໂພສລົງນີ້ລົງຫັ້ນຊື່ໆ ແລ້ວກໍຢອກກັບຫົວກັນໄປ ໃສ່ເກີບໄປພ້ອມ ກັ້ງຄັນຮົ່ມ ໃສ່ໝວກ ເຮັດໂດຍປະການຕ່າງໆກັນ. ນີ້ເອີ້ນວ່າບໍ່ເຄົາລົບໃນພະສາສະດາ. ເມື່ອເຈົ້າບໍ່ເຄົາລົບ ຄົນອື່ນເຫັນເຈົ້າເດລະ ອະນຸຊົນລຸ້ນຫຼັງ ໄດ້ແບບຢ່າງແລ້ວແມ່ນບໍ່? ເປັນອັນວ່າພະພຸດທະເຈົ້າຖືກລືມເລີຍ ຖືກລືມ. ເມື່ອພະພຸດທະເຈົ້າຖືກລືມ ເປັນໃດ ຄຸນຂອງພະສາສະດາຢູ່ໃນໃຈບໍ່ບາດນີ້? ບໍ່ມີໃນໃຈເລີຍ. ນີ້ເອີ້ນວ່າບໍ່ເຄົາລົບຕໍ່ພະສາສະດາ. ເມື່ອບໍ່ເຄົາລົບຕໍ່ພະສາສະດາ ພະສັດທຳເລອະເລືອນເສື່ອມສູນ ບໍ່ຕັ້ງໝັ້ນຢູ່ທີ່ເດີມ. ບໍ່ເຄົາລົບໃນພະສັດທຳນີ້ລະ ແນ່ນອນແຫຼະ ພະພຸດທະເຈົ້າບອກເລີຍວ່າ ຫາກເຈົ້າບໍ່ມີຄວາມເຄົາລົບຕໍ່ພະພຸດທະເຈົ້າ ກະບໍ່ແມ່ນຖານະທີ່ເຈົ້າຈະມີຄວາມເຄົາລົບໃນພະທຳ. ເປັນໄປບໍ່ໄດ້ທີ່ເຈົ້າຈະເຄົາລົບໃນທຳ ຄັນເຈົ້າບໍ່ເຄົາລົບໃນພະພຸດທະເຈົ້າ. ພະພຸດທະເຈົ້າບອກເອງເລີຍໄດ໋ນີ້ເດ້. ເວລາຟັງທຳ ຫາກເຈົ້າບໍ່ເຄົາລົບໃນພະພຸດທະເຈົ້າ ກໍສະແດງວ່າເຈົ້າເຫັນວ່າພະພຸດທະເຈົ້າບໍ່ມີສາລະ. ເມື່ອພະພຸດທະເຈົ້າບໍ່ມີສາລະ ຄຳສອນພະອົງຈະມີສາລະໄດ້ຈັ່ງໃດແມ່ນບໍ່? ຄັນເຈົ້າເຫັນແບບນັ້ນແລ້ວຫັ້ນນະ ເຈົ້າກໍບໍ່ເຫັນຄຳສອນພະອົງວ່າມີສາລະ. ສະນັ້ນພວກເຮົານີ້ນະ ບ່ວງຢ່ຽງຫູລົງຟັງດ້ວຍຄວາມເຄົາລົບ. ເວລາມີຜູ້ສະແດງທຳ ບໍ່ຟັງທຳດ້ວຍຄວາມເຄົາລົບ ພະພຸດທະເຈົ້າຕັດໄວ້ແບບນີ້ ເຫດຫ້າປະການ ເຮັດໃຫ້ພະສັດທຳບໍ່ຕັ້ງໝັ້ນຢູ່ໄດ້ດົນ. ອີກປະການໜຶ່ງ ບໍ່ຟັງທຳດ້ວຍຄວາມເຄົາລົບ, ບໍ່ສຶກສາທຳດ້ວຍຄວາມເຄົາລົບ, ບໍ່ສອນທຳດ້ວຍຄວາມເຄົາລົບ, ບໍ່ສະແດງທຳດ້ວຍຄວາມເຄົາລົບ ແລະ ບໍ່ປະຕິບັດທຳດ້ວຍຄວາມເຄົາລົບ. ຫ້າຢ່າງນີ້ແຫຼະເປັນເຫດໃຫ້ພະສັດທຳບໍ່ຕັ້ງໝັ້ນຢູ່ໄດ້ດົນ. ຟັງທຳກັບຮຽນທຳນີ້ຕ່າງກັນບໍ່? ຕ່າງກັນຢູ່ເດ້. ຟັງທຳກັບຮຽນທຳນີ້ ພຸດທະເຈົ້າກໍເລີຍບອກວ່າ ບໍ່ຟັງດ້ວຍຄວາມເຄົາລົບ, ບໍ່ສຶກສາດ້ວຍຄວາມເຄົາລົບ. ສະແດງກັບສອນກໍຕ່າງກັນອີກເດ້. ພໍ່ນຸນຈັນ ພໍ່ນຸນຕາ ບໍ່ສະແດງທຳດ້ວຍຄວາມເຄົາລົບ ແລະ ບໍ່ບອກສອນທຳດ້ວຍຄວາມເຄົາລົບ. ເບິ່ງແມ່ນີ້ ຕ່າງກັນ ເພິ່ນເລີຍມາໃສ່ເຂົ້າໄປແບບນີ້ເນາະ. ຄຳວ່າບໍ່ຟັງທຳດ້ວຍຄວາມເຄົາລົບ ກໍຄືມີຜູ້ກ່າວສອນທຳຢູ່ ບ່ວງຢ່ຽງຫູລົງຟັງດ້ວຍຄວາມເຄົາລົບ. ຄຳບໍ່ສຶກສາ ຄືບໍ່ໃຄ່ຮູ້ໃຫ້ຍິ່ງຂຶ້ນໄປ, ບໍ່ມີການສອບຖາມ, ບໍ່ມີການຊົງຈຳ, ເອີ້ນວ່າບໍ່ສຶກສາເນາະ. ສ່ວນສະແດງກັບສອນນີ້ກໍຕ່າງກັນອີກ. ສະແດງກໍຄືເວົ້າໃຫ້ຟັງຊື່ໆ, ບໍ່ຕາມໄປເຮັດໃຫ້ເຂົາເຂົ້າໃຈໃນແງ່ມຸມຕ່າງໆໃຫ້ລະອຽດຂຶ້ນໄປ, ບໍ່ມີສາກັດສາເນາະ, ໃຫ້ຖາມໃຫ້ຕອບ, ຊີ້ເຫດແຍງຜົນ. ອັນນີ້ສອນກໍຄືຕ້ອງເຮັດໃຫ້ລະອຽດເຂົ້າໄປກວ່າຫັ້ນອີກ. ຄັນຫາກພວກເຮົານີ້ບໍ່ຟັງດ້ວຍຄວາມເຄົາລົບ, ບໍ່ຮຽນດ້ວຍຄວາມເຄົາລົບ, ຜູ້ເປັນຜູ້ບອກກ່າວກໍຄືບໍ່ສະແດງດ້ວຍຄວາມເຄົາລົບ, ບໍ່ຕາມສອນດ້ວຍຄວາມເຄົາລົບ. ມີບໍ່ຂໍ້ທີຫ້າ ຈະໄປປະຕິບັດດ້ວຍຄວາມເຄົາລົບ? ມີບໍ່ໄດ້ດອກເນາະ. ເຫັນຊຸມື້ນີ້ໃນໂລກໂຊຊຽວເນາະ, ຜູ້ໃດກໍຕັ້ງຕົວເປັນອາຈານໝົດດຽວນີ້. ບວດມາບໍ່ກີ່ມື້ດອກ, ມາແລ້ວກໍເວົ້າເກັ່ງໆໜ້ອຍໜຶ່ງ, ລົງໂຊຊຽວເປັນ, ເຮັດຄອນເທັນດີໆ ກໍລົງແຫຼະ, ແລ້ວກໍອ້າງຕົວເອງບາດນີ້ ວ່າທຳມະນີ້ຕົວເອງຮູ້. ໂອ້ຍ ພວກນັ້ນພວກສຶກສາ, ພວກນອນຕຳລາ, ນີ້ຕ້ອງຄືຂ້ອຍນີ້ ຕ້ອງມາເຮັດແບບນີ້. ແລ້ວກໍຄິດວ່າຕົວເອງນີ້ຄິດຂຶ້ນມາເອງໃນທຳມະນີ້. ພະພຸດທະເຈົ້າເອີ້ນວ່າມະຫາໂຈນເດ້. ພວກມະຫາໂຈນ, ບຸກຄົນບາງຄົນໃນໂລກນີ້ ຮ່ຳຮຽນທຳມະຂອງພະສາສະດາແລ້ວ ຍົກຕົນເອງຂຶ້ນ, ຍົກຕົນເອງຂຶ້ນ. ນີ້ແຫຼະເປັນມະຫາໂຈນປະເພດທີສອງ ເປັນມະຫາໂຈນໄດ້ເລີຍເດ້. ການທີ່ເຮົາບໍ່ໄດ້ສຶກສາຮ່ຳຮຽນດ້ວຍຄວາມເຄົາລົບ ແລ້ວມາຄິດເອງນີ້ນະ ມາຄິດເອງ ເອົາທຳມະພຸດທະເຈົ້າມາ ບາງເທື່ອກໍບອກວ່າ ຂ້ອຍນີ້ແຫຼະຄິດເອງ ເວົ້າ ຮູ້ເອງ ມັນເກີດຂຶ້ນໃນໃຈຂອງຂ້ອຍເອງ ຈັ່ງຊີ້ເປັນຕົ້ນເນາະ. ສະນັ້ນ ຖ້າຫາກວ່າພວກເຮົາບໍ່ມີການຟັງດ້ວຍຄວາມເຄົາລົບ ຄືເຮົາບໍ່ມີຄວາມເຄົາລົບຕໍ່ພະສັດທຳ. ເມື່ອບໍ່ມີຄວາມເຄົາລົບຕໍ່ພະສັດທຳ ກໍເປັນເຫດໃຫ້ພະສັດທຳນີ້ເລາະເລືອນເສື່ອມສູນ. ບໍ່ເຄົາລົບຕໍ່ພະສົງນີ້ລະ ໃນທ່າມກາງສົງ ຢາກນັ່ງຂາໄຂວ່ຂ້າງກະນັ່ງ ຢາກຢຽດຂາຢຽດແຂນໄປທາງໃດກະຢຽດ ບໍ່ມີຄວາມເຄົາລົບຕໍ່ພະເຖລະ ບໍ່ມີຄວາມເຄົາລົບຕໍ່ເພື່ອນພົມມະຈາລີເລີຍ ໃນສະມາຄົມຂອງສົງນັ້ນ ນີ້ເອີ້ນວ່າບໍ່ເຄົາລົບໃນສົງ. ຢາກເວົ້າຫຍັງກະເວົ້າ ໃນທ່າມກາງສົງອັນນັ້ນນະ ພະເຖລະກຳລັງເວົ້າຢູ່ ເວົ້າສອດຂຶ້ນມາໃນລະຫວ່າງ ຈັ່ງຊີ້ເປັນຕົ້ນ ນີ້ເອີ້ນວ່າບໍ່ມີຄວາມເຄົາລົບໃນພະສົງ. ພະເຖລະປົດເກີບ ຕົວເອງບໍ່ຍອມປົດ ຈັ່ງຊີ້ເປັນຕົ້ນ ກໍບໍ່ເຄົາລົບໃນພະສົງອີກ ເປັນເຫດໃຫ້ພະສັດທຳເລາະເລືອນເສື່ອມສູນ. ອັນນີ້ກໍໄດ້ ພະພຸດທະເຈົ້າໄດ້ບອກວ່າ ບຸກຄົນບໍ່ເຄົາລົບໃນພະພຸດທະເຈົ້າ ບໍ່ແມ່ນຖານະ ບໍ່ແມ່ນໂອກາດຈະເຄົາລົບໃນພະທຳ. ເມື່ອບໍ່ເຄົາລົບໃນພະທຳ ກໍບໍ່ແມ່ນຖານະ ບໍ່ແມ່ນໂອກາດຈະເຄົາລົບໃນພະສົງ. ເຫັນບໍ່? ເພາະພະສົງເກີດມາຈາກຫຍັງ? ເກີດມາຈາກພະສັດທຳ ແມ່ນບໍ່? ເມື່ອເຈົ້າບໍ່ມີຄວາມເຄົາລົບໃນພະສັດທຳ ການທີ່ເຈົ້າຈະເຄົາລົບໃນພະສົງກໍເລີຍບໍ່ແມ່ນຖານະ. ເມື່ອບໍ່ເຄົາລົບໃນສົງ ພະສັດທຳກໍເລາະເລືອນເສື່ອມສູນເນາະ. ຂໍ້ທີສີ່ ບໍ່ເຄົາລົບໃນສິກຂາ ບໍ່ເຄົາລົບໃນສີນ ບໍ່ສຶກສາດ້ວຍຄວາມເຄົາລົບ ບໍ່ປະພຶດດ້ວຍຄວາມເຄົາລົບ ບໍ່ສຶກສາໃນອະທິຈິດ ຄືສະມາທິ ບໍ່ເຮັດດ້ວຍຄວາມເຄົາລົບ. ໝູ່ນັ່ງສະມາທິບາງຄົນເນາະ ມາກວນໝູ່ຊ້ຳ ແມ່ນບໍ່? ມາກວນໝູ່ຊ້ຳ ແລະ ບໍ່ສັນລະເສີນສະມາທິເປັນຕົ້ນເລີຍ ເອີ້ນວ່າບໍ່ເຄົາລົບໃນອະທິຈິດຕະສິກຂາ ຫຼື ສະມາທິນັ້ນ ແລະ ບໍ່ເຄົາລົບໃນປັນຍາສິກຂາ ໃນການຈະເລີນປັນຍາ ບໍ່ຮຽນດ້ວຍຄວາມເຄົາລົບ ບໍ່ເອົາໄປປະພຶດດ້ວຍຄວາມເຄົາລົບ. ສິກຂາຕົວນີ້ມີສອງຄວາມໝາຍ. ການຮຽນການຟັງກໍເອີ້ນວ່າສິກຂາ, ການປະພຶດຢູ່ນັ້ນແຫຼະກໍເອີ້ນວ່າສິກຂາ ຄືສຶກສາເນາະ. ຂໍ້ສຸດທ້າຍນີ້ແຫຼະ ບໍ່ເຄົາລົບເຊິ່ງກັນແລະກັນ. ພະພຸດທະເຈົ້າບອກວ່າ ຖ້າບໍ່ເຄົາລົບເຊິ່ງກັນແລະກັນ ກໍເປັນເຫດໃຫ້ເລາະເລືອນເສື່ອມສູນພະສັດທຳສາສະໜານີ້. ພະສົງອົງຄະເຈົ້າກໍບໍ່ເຄົາລົບກັນ, ອຸບາສົກອຸບາສິກາກໍບໍ່ເຄົາລົບກັນ, ບໍ່ມີຄວາມຢຳເກງກັນ, ພະສັດທຳເລາະເລືອນເສື່ອມສູນແນ່ນອນ. ຕົງກັນຂ້າມນີ້ແຫຼະ ພະພຸດທະເຈົ້າບອກວ່າ ລາວຖາມພະພຸດທະເຈົ້າຕໍ່ເນາະວ່າ ຂ້າແຕ່ພະອົງຜູ້ຈະເລີນ ແມ່ນຫຍັງຂ້ານ້ອຍເປັນເຫດເປັນປັດໄຈ ໃຫ້ພະສັດທຳນີ້ຕັ້ງໝັ້ນຢູ່ໄດ້ດົນ ເມື່ອພະຕະຖາຄົດປະລິນິບພານແລ້ວ? ພະພຸດທະເຈົ້າກໍເວົ້າໄນຍະຕົງກັນຂ້າມນັ້ນແຫຼະ ບອກວ່າ ກິມພີລະ ພິກຂຸກໍຕາມ ພິກຂຸນີກໍຕາມ ອຸບາສົກກໍຕາມ ອຸບາສິກາກໍຕາມ ມີຄວາມເຄົາລົບ ມີຄວາມຢຳເກງຕໍ່ພະສາສະດາ, ມີຄວາມເຄົາລົບ ມີຄວາມຢຳເກງຕໍ່ພະທຳ, ມີຄວາມເຄົາລົບ ມີຄວາມຢຳເກງຕໍ່ພະສົງ, ມີຄວາມເຄົາລົບ ມີຄວາມຢຳເກງຕໍ່ສິກຂາ ແລະ ມີຄວາມເຄົາລົບ ມີຄວາມຢຳເກງເຊິ່ງກັນແລະກັນ. ນີ້ແຫຼະ ກິມພີລະ ເຫດປັດໄຈທີ່ເຮັດໃຫ້ພະສັດທຳຕັ້ງໝັ້ນຢູ່ໄດ້ດົນ ເມື່ອພະຕະຖາຄົດປະລິນິບພານແລ້ວ. ເຄົາລົບ ບໍ່ແມ່ນເຄົາລົບແບບອາຈົວຕອນນີ້ເດ້. ອັນນີ້ບໍ່ເອີ້ນວ່າເຄົາລົບ ອັນນີ້ເນາະ ເຫັນບໍ່ແຄວ? ເຄົາລົບຕ້ອງອີກແບບໜຶ່ງແມ່ນບໍ່? ຄືເຂົ້າໄປໃນສະຖານທີ່ລານເຈດີ ມີພຸດທະຮູບເປັນຕົ້ນ ທີ່ເປັນເຄື່ອງສື່ເຖິງພະພຸດທະເຈົ້າ ສະແດງອາການຢຳເກງ ໃສ່ເກີບຢູ່ກະຖອດເກີບ, ໃສ່ໝວກກະຖອດໝວກ, ມີຄັນຮົ່ມກະລົດຄັນຮົ່ມ, ຊົງໃຈໄປໃນຄຸນຂອງພະພຸດທະເຈົ້າ ຄືພິຈາລະນາພຸດທະຄຸນ ບໍ່ປ່ອຍໃຈໃຫ້ໄປທາງອື່ນ ບໍ່ໄປໂອ້ໄປລົມກັນແນວທີ່ສັບເພເຫລະ ບໍ່ມີສາລະ ບໍ່ມີແກ່ນສານ. ນີ້ເອີ້ນວ່າເຄົາລົບໃນພະພຸດທະເຈົ້າ. ແມ້ແຕ່ເຄົາລົບໃນພະທຳເປັນຕົ້ນຄືກັນ. ອາຈານເພິ່ນວ່າແນວໃດ ເມື່ອຄືນນີ້ອາຈານບຸນເລີຍເພິ່ນເວົ້າ ບໍ່ເວົ້າສຳພະປະລະປະເປັນຕົ້ນຫັ້ນເນາະ. ເວລາຟັງທຳ ຟັງດ້ວຍຄວາມເຄົາລົບ, ຢ່າໂອ້ຢ່າລົມກັນ, ຢ່າສະແດງອາການທີ່ເບື່ອໜ່າຍຕໍ່ທຳມະ. ແມ້ແຕ່ມີຄົນໂທເຂົ້າມາກໍຢ່າໄປໂອກໄປເອກຫຼາຍຫັ້ນນະ. ເປັນໃດໂອກເອກອະ ແມ່ຂາວ? ຟັງທຳຢູ່. ອາຈານບຸນເລີຍເພິ່ນເວົ້າເມື່ອຄືນນີ້ວ່າ ແມ່ນຫຍັງເກາະ ແມ່ນຫຍັງເກາະ ຟັງທຳ ຮ້ອງກັນເລີຍຈັ່ງຊີ້ເນາະ. ບາງຄົນກໍບໍ່ຄ່ອຍເຄົາລົບເນາະ. ມີແທບທຸກທີ່ເລີຍ ອາດຕະມາວ່າ ກໍເກີດຈາກເຂົາເຈົ້າບໍ່ຮູ້ຄຸນຂອງທຳເນາະ, ບໍ່ຮູ້ຄຸນຂອງທຳ, ບໍ່ຮູ້ຄຸນຂອງພະພຸດທະເຈົ້າເປັນຕົ້ນນີ້. ສຽງໂທລະສັບກໍດັງແລ້ວບໍ່ພໍ ຮັບປຶບກໍເວົ້າຢູ່ຫັ້ນແຫຼະ ເວົ້າແຂ່ງກັບນັກເທດນັ້ນແຫຼະ. ຕົກລົງແລ້ວຜູ້ຢູ່ຂ້າງໆຊິຟັງໃຜດີ? ຮະ ນັກຂ່າວນາງ ຜູ້ຢູ່ຂ້າງໆຈະຟັງໃຜດີ? ບໍ່ຮູ້ຊິຟັງຜູ້ໃດເລີຍເນາະ. ອັນນີ້ນະ ບໍ່ມີຄວາມເຄົາລົບເດ້ ບໍ່ມີຄວາມເຄົາລົບ. ສະໄໝກ່ອນເຂົາລະເຄົາລົບເອົາແທ້ເອົາວ່າ ເຄົາລົບເດ້. ເຫັນບໍ່ ຕອນໜຶ່ງທີ່ພະເຈົ້າປະເສນທີ່ໂກສົນໄປກາບພະພຸດທະເຈົ້າ ກາບປຶບ ເອົາປາກໄປຈູບພະບາດພະພຸດທະເຈົ້າ. ພຸດທະເຈົ້າກໍເລີຍຖາມວ່າ ມະຫາບໍພິດ ພະອົງເຫັນປະໂຫຍດອີ່ຫຍັງຈຶ່ງທຳຄວາມເຄົາລົບຢຳເກງໃນຮ່າງກາຍອັນເນົ່າເໝັນເປັນທຳມະດານີ້ເອົາແທ້ເອົາວ່າແທ້? ພະເຈົ້າປະເສນທີ່ໂກສົນກໍເວົ້າໂດຍປະການຕ່າງໆວ່າ ຍ້ອນແນວນີ້ ຍ້ອນແນວນັ້ນ. ມີຂໍ້ໜຶ່ງທີ່ຟັງແລ້ວເຮົາຂົນລຸກຢູ່ເດ້ເນາະ. ພະເຈົ້າປະເສນທີ່ໂກສົນບອກວ່າ ຂ້າແຕ່ພະອົງຜູ້ຈະເລີນ ຂ້າພະບາດນີ້ເປັນພະລາຊາ ມີພະລາຊະອຳນາດ ສັ່ງຂ້າຄົນທີ່ຢາກຂ້າໄດ້, ສັ່ງຈອງຈຳຄົນທີ່ຢາກຈອງຈຳໄດ້, ສັ່ງເນລະເທດຄົນທີ່ຢາກເນລະເທດ, ສັ່ງປັບໃໝຄົນທີ່ຢາກປັບໃໝໄດ້. ແຕ່ວ່າເວລາຂ້າພະບາດນີ້ໄປສູ່ໂຮງສູ່ສານວິນິດໄສຄະດີ, ຂ້າພະບາດກຳລັງເວົ້າຢູ່ ກໍຍັງມີຄົນອື່ນເວົ້າສອດຂຶ້ນໃນລະຫວ່າງ ເວົ້າສອດຂຶ້ນໃນລະຫວ່າງ. ແຕ່ຂ້າພະບາດນີ້ໄດ້ເຫັນພະຜູ້ມີພະພາກເຈົ້າອັນບໍລິສັດຫຼາຍພັນ ນັ່ງແວດລ້ອມສະແດງທຳຢູ່. ແມ້ແຕ່ພິກຂຸອົງໜຶ່ງຈະສົ່ງສຽງໄອຂຶ້ນມາ, ຄົນຂ້າງໆກໍຍັງຕ້ອງໄປສະກິດວ່າ ທ່ານຜູ້ມີອາຍຸ ມິດໆສຽງແດ່. ດຽວນີ້ເປັນເວລາທີ່ພະສາສະດາສະແດງທຳ, ຊົນທັງຫຼາຍຟັງທຳຢູ່. ຂ້າແຕ່ພະອົງຜູ້ຈະເລີນນີ້ແຫຼະ, ຂ້າພະບາດນີ້ເປັນຜູ້ມີຄວາມເຄົາລົບ, ມີຄວາມຢຳເກງ, ມີຄວາມເຫຼື້ອມໃສໃນພະພຸດ, ໃນພະທຳ. ຍ້ອນເຫດນີ້ແຫຼະ ໄດ້ມີຄວາມເຫຼື້ອມໃສໃນພະສົງ ຍ້ອນເຫດນີ້ແຫຼະ. ຄົນເປັນພັນບໍ່ມີສຽງຈັກແອະເລີຍ. ບໍ່ມີສຽງເລີຍ. ພະພຸດທະເຈົ້າສະແດງທຳຢູ່ ງຽບກິບ, ຕັ້ງໃຈຟັງທຳດ້ວຍຄວາມເຄົາລົບ. ເຂົາເຄົາລົບຕໍ່ພະພຸດທະເຈົ້ານຳ, ເຄົາລົບຕໍ່ພະທຳນຳ, ເຄົາລົບຕໍ່ພະສົງໝູ່ອື່ນນຳ. ເຮັດໄດ້ບໍ່ພວກເຮົາແບບນີ້? ວ່າກໍຍາກ ຍາກຢູ່ເດ້ເນາະ, ແຕ່ກໍຕ້ອງພະຍາຍາມເຮັດ. ແຕ່ມັນຍາກນຳອັນຢາກເວົ້ານີ້ນະ ແມ່ນບໍ່? ຍາກອັນນຳຢາກເວົ້ານີ້, ແຕ່ກໍຕ້ອງໄດ້ຝຶກຝົນ ຫຼໍ່ຫຼອມຂົນຂວາຍນັ້ນແຫຼະ ໃນການເຮັດໃຫ້ດີຍິ່ງຂຶ້ນ. ແລ້ວກໍເຄົາລົບເຊິ່ງກັນແລະກັນນຳ, ເຄົາລົບໃນສິກຂານຳ, ເຄົາລົບໃນພະລັດຕະນະໄຕແລ້ວບໍ່ພໍ ເພິ່ນວ່າຕ້ອງເຄົາລົບໃນສິກຂາ ໃນການສຶກສາ ໃນການປະພຶດປະຕິບັດນັ້ນແຫຼະເນາະ. ແລ້ວກໍເຄົາລົບເຊິ່ງກັນແລະກັນ, ໃຫ້ກຽດກັນ, ພະເຖລະກໍໃຫ້ກຽດພະມັດຊິມະນະວະກະ, ພະມັດຊິມະນະວະກະກໍໃຫ້ກຽດເຄົາລົບພະເຖລະ, ຍາດໂຍມກໍໃຫ້ຄວາມເຄົາລົບເຊິ່ງກັນແລະກັນ, ຫຼືວ່າທັງສອງຝ່າຍ ຄືຝ່າຍບັນພະຊິດ ແລະ ຝ່າຍຄະລືຫັດ ກໍໃຫ້ຄວາມເຄົາລົບເຊິ່ງກັນແລະກັນ. ພະສັດທຳຈະຕັ້ງໝັ້ນຢູ່ໄດ້ດົນ. ສະນັ້ນ ທີ່ພວກເຮົາພະຍາຍາມໄປນີ້ກໍຄື ຢາກໃຫ້ເຂົາເຂົ້າໃຈກ່ອນວ່າອັນໃດຄືພະພຸດ, ອັນໃດຄືພະທຳ, ອັນໃດຄືພະສົງ. ຈຸດມຸ່ງໝາຍຂອງການເດີນຈາລິກຕາມຮອຍທຳ ຄືອາຈານເວົ້າໃຫ້ຟັງນັ້ນແຫຼະ, ກໍຄືຢາກປະກາດພະສາສະໜາ ຢາກປະກາດພະສາສະໜາ ໃຫ້ຄົນທັງຫຼາຍນີ້ໄດ້ຮັບຮູ້ວ່າພະພຸດທະເຈົ້າມີຄຸນແບບນີ້ແບບນີ້ ທຳມະຄຳສອນມີຄຸນແບບນີ້ ພະສົງມີຄຸນແບບນີ້. ເມື່ອເຂົາຮູ້ຄຸນຂອງພະລັດຕະນະໄຕແລ້ວ ທີ່ເຫຼືອເຂົາເຮັດໄດ້ເອງໝົດ ເຂົາເຮັດເອງໝົດ. ອາດຕະມາເລີຍມັກເວົ້າເລື່ອງຂອງອົງຄຸລິມານໃຫ້ຟັງນີ້ແຫຼະເປັນຕົວຢ່າງ. ຊົ່ວບໍ່ອົງຄຸລິມານນີ້ ກ່ອນໜ້າທີ່ຈະມາບວດ? ໂອ້ຍ ບໍ່ຊົ່ວຈັ່ງໃດ ຂ້າຄົນເປັນພັນແມ່ນບໍ່? ຊົ່ວເອົາແທ້ວ່ານີ້ແຫຼະ. ໄດ້ຟັງທຳໜ້ອຍດຽວ ຂ້ອຍຢຸດແລ້ວ ເຈົ້ານັ້ນແຫຼະບໍ່ຢຸດ. ຫຼາຍຄຳບໍ່ນີ້? ຂ້ອຍຢຸດແລ້ວ ເຈົ້າຍັງບໍ່ຢຸດ. ຫົກຄຳເຈັດຄຳເອງ ມັນຄືເຢັນແທ້ ຄຳເວົ້າຄຳນີ້. ແຕ່ກ່ອນນີ້ນະ ຄົນຂໍຊີວິດນີ້ ຂ້ອຍບໍ່ໄດ້ຟັງສຽງເຂົາຈັກໜ້ອຍແຫຼະ ຂ້ອຍຂ້າເອົາ ຂ້າເອົາ ແຕ່ພໍໄດ້ຟັງສຽງນີ້ ມັນຢາກຢຸດນີ້ນະ. ກໍເລີຍຖາມວ່າ ທີ່ທ່ານບອກວ່າທ່ານຢຸດ ໃນຂະນະທີ່ທ່ານກຳລັງຍ່າງຢູ່ ແລະ ບອກວ່າຂ້າພະເຈົ້າຜູ້ເມື່ອຍແລະຢຸດຢູ່ນີ້ວ່າບໍ່ຢຸດນີ້ ຢຸດຂອງທ່ານນີ້ຄືອີ່ຫຍັງ? ບໍ່ຢຸດຄືອີ່ຫຍັງ? ຂ້ອຍຢຸດເຂັ່ນຂ້າຮາວີ ຢຸດເຮັດຊີວິດຂອງສັດອື່ນໃຫ້ຕົກລ່ວງແລ້ວ, ປ່ອຍວາງສາດຕາອາວຸດ, ປ່ອຍວາງໄມ້ຄ້ອນເປັນຕົ້ນແລ້ວ, ຂ້ອຍຈຶ່ງຊື່ວ່າຢຸດ. ແຕ່ເຈົ້າຫັ້ນນະ ຈິດໃຈຍັງຢາກເຂັ່ນຂ້າຮາວີຜູ້ອື່ນຢູ່, ເຈົ້າຊື່ວ່າຜູ້ບໍ່ຢຸດ. ໄດ້ຟັງສ່ຳນີ້ເອງ, ດາບທີ່ຄົມໆຕັດຄໍຄົນມາເປັນຫຼາຍຮ້ອຍຄົນເລີຍນະ. ທະນູທີ່ໃຊ້ຂ້າຄົນມາເປັນຫຼາຍຮ້ອຍຄົນນັ້ນ ໂຍນຖິ້ມໜ້າຜາທັນທີເລີຍ. ຍ້ອນຫຍັງນີ້? ຮູ້ຫຍັງນີ້? ຮູ້ຄຸນຂອງພະພຸດພະທຳນັ້ນແຫຼະ ແມ່ນບໍ່? ຫຼັງຈາກນັ້ນແລ້ວກໍເຂົ້າໄປໃກ້ພະສົງ ກໍຮູ້ຄຸນຂອງພະສົງ. ອານຸພາບຂອງທຳມະຈຶ່ງບໍ່ແມ່ນທຳມະດາເດ້. ຊົ່ວຊ້າລາມົກປານໃດກໍຕາມ ກາຍເປັນຄົນດີດ້ວຍທຳມະແມ້ພຽງເລັກນ້ອຍ ຫາກຕົງກັບອັດທະຍາໄສຂອງເຂົາ. ເຄີຍມີພາມຜູ້ໜຶ່ງເນາະ ຢາກຈະຂ້າພະພຸດທະເຈົ້າເລີຍນະ ນີ້ນະ ໄປດ່າພະພຸດທະເຈົ້າເລີຍກ່ອນນີ້ນະ. ພຸດທະເຈົ້າເວົ້າທຳມະໜ້ອຍດຽວ, ຂ້າຄວາມໂກດໃນໃຈເສຍໄດ້ ຍ່ອມບໍ່ເສົ້າໂສກ ຍ່ອມຢູ່ເປັນສຸກ. ພະອະລິຍະເຈົ້າທັງຫຼາຍສັນລະເສີນການຂ້າຄວາມໂກດໃນໃຈນີ້ແຫຼະ ອັນມີຍອດຫວານມີຮາກເປັນພິດ. ຜູ້ໃດຂ້າຄວາມໂກດໄດ້ແລ້ວ ຍ່ອມຢູ່ເປັນສຸກ. ໝົດເລີຍ ອັນກິເລດໃນໃຈທີ່ຢາກເຂັ່ນຂ້ານີ້ນະ ທີ່ຢາກດ່າວ່ານີ້ນະ ທີ່ໂກດທີ່ເຄືອງນີ້. ໂອ້ຍ ຂ້ານ້ອຍຂໍເຖິງພະພຸດ ພະທຳ ພະສົງເປັນທີ່ເພິ່ງເລີຍ. ອານຸພາບຂອງທຳມະມັນບໍ່ແມ່ນທຳມະດາເດ້. ອາດຕະມາຍັງຮູ້ສຶກດີໃຈນຳພໍ່ນົນຕາ ແມ່ອອກລັດສະໝີຢູ່ໃນນີ້ນະ. ທັງໆທີ່ງານແບບນີ້ເຂົາບໍ່ເຮັດດອກ ອັນນິມົນຄູບາອາຈານມາເຮືອນຄົນອື່ນ ໃຜຊິເຮັດເນາະ ເຫັນບໍ່? ບໍ່ມີດອກ. ແຕ່ພວກເພິ່ນນີ້ຄິດແນວໃດ? ຄູບາອາຈານກໍມາເຮືອນພວກເພິ່ນດຸໆຢູ່ດອກ ບໍ່ອົງໜຶ່ງກໍອົງໜຶ່ງເນາະ ກໍບໍ່ໄດ້ຂາດ ອັນຕະກຸນເພິ່ນນີ້ຕ້ອນຮັບຄູບາອາຈານ ຈັດຫ້ອງໄວ້ພ້ອມໄດ໋ ມີຫ້ອງໃຫ້ຄູບາອາຈານໂດຍສະເພາະພ້ອມ ສຳລັບມາພັກມາເຊົາ ໄດ້ຖວາຍທານ ໄດ້ກາບໄຫວ້ ໄດ້ໃຫ້ທານຢູ່ເລື້ອຍໆ. ແຕ່ວ່າສ່ຳນັ້ນມັນຍັງບໍ່ພໍ ຢາກໃຫ້ຄົນອື່ນໄດ້ເຫັນຄຸນພະລັດຕະນະໄຕເໝືອນກັນກັບເຮົາ. ເຮັດຈັ່ງໃດຄົນຊິຟັງທຳ? ຕອນຄູບາອາຈານມາເວລາອື່ນນີ້ນະ ບໍ່ຄ່ອຍມາຄົນຫັ້ນນະເນາະ ແມ່ນບໍ່? ຄັນເປັນງານແບບນີ້ຂຶ້ນມາ ໂອ້ ເຂົາມາຫຼາຍ. ແຕ່ເມື່ອເຂົາມາຫຼາຍແລ້ວ ຢາກໃຫ້ເຂົາໄດ້ປະໂຫຍດກັບໄປນະ ຢາກໃຫ້ເຂົາໄດ້ປະໂຫຍດກັບໄປ. ນິມົນຄູບາອາຈານເຂົ້າມາສູ່ສະຖານທີ່ໃຫ້ມີການຟັງທຳ ມີການສົນທະນາທຳ. ເບິ່ງແມ ອັນໜ້າອະນຸໂມທະນາເດ້ ອາດຕະມາວ່າ. ຄັນບ່ອນອື່ນກໍຊິຖືກຕັດຄໍຫຼາຍໂຕແລ້ວຕິ ບ່ອນຄໍເສືອເນາະ ອັນຫຼາຍຊົ່ວໂມງ ຕັ້ງແຕ່ຫົວຄ່ຳຈົນດຶກຫັ້ນນະ ແມ່ນບໍ່? ແຕ່ສະຖານທີ່ແບບນີ້ບໍ່ມີ ເປັນສະຖານທີ່ປູກບຸນຂອງເຈົ້າພາບນຳ ເປັນສະຖານທີ່ປູກບຸນຂອງຜູ້ມາຮ່ວມນຳ. ອັນນີ້ເປັນສິ່ງທີ່ໜ້າອະນຸໂມທະນາ ອາດຕະມາວ່າ ບໍ່ເຄີຍມີມາແລ້ວເນາະ. ແຕ່ສະໄໝພຸດທະການມີເດ້ ສະໄໝພຸດທະການມີ ຕອນທີ່ພະພຸດທະເຈົ້າຕັດສະຮູ້ໃໝ່ໆ ເຈົ້າຊາຍນັນທະກຳລັງຈະແຕ່ງງານແມ່ນບໍ່? ນິມົນພະພຸດທະເຈົ້າໄປມື້ແຕ່ງງານເລີຍ. ອັນນີ້ຄ້າຍໆກັບນີ້ແຫຼະ ນີ້ກໍເລີຍ ພະພຸດທະເຈົ້າໄປສັນ ສັ້ນແລ້ວກໍເທດໃຫ້ຟັງ. ບໍ່ຍອມຈັບເອົາບາດ. ເຈົ້າຊາຍນັນທະນີ້ກໍເລີຍ ໂອ້ຍ ລົງໄປຕີນຂັ້ນໄດ ເພິ່ນກໍຊິເອົາຕິ ບໍ່ບາດເພິ່ນ. ນຳບາດໄປສົ່ງ ພະພຸດທະເຈົ້າກໍບໍ່ເອົາບາດ. ອອກໄປນອກປະຕູກໍຊິເອົາຕິ ບໍ່ ຍ່າງອອກໄປສົ່ງຂ້າງນອກປະຕູ ພະພຸດທະເຈົ້າກໍບໍ່ຈັບບາດ. ຕົວເອງນີ້ເຄົາລົບໃນອ້າຍຂອງຕົວເອງຢູ່ແລ້ວນີ້ ເຄົາລົບໃນພະພຸດທະເຈົ້າຢູ່ແລ້ວ ກໍເລີຍບໍ່ກ້າເວົ້າອີ່ຫຍັງ. ຊິບອກວ່າເອົາແມ້ເຂົ້າໃນບາດພະອົງນີ້ກໍບໍ່ກ້າເວົ້າ. ບິດປະຕູຮົ້ວເພິ່ນກໍຊິເອົາຕິ ບໍ່ ກໍບໍ່ເອົາບາດນີ້. ອັນເມຍຜູ້ຫາກໍແຕ່ງງານກັນມື້ນັ້ນກໍເລີຍເອີ້ນໃສ່ ອ້າຍນັນທະເອີຍ ມາໄວໆເດີ ມາໄວໆເດີ ວ່າຊັ້ນ. ຍ່າງໄປໃນລະຫວ່າງທາງກໍຄິດວ່າ ຮອດລະຫວ່າງທາງເພິ່ນກໍຈະເອົາແຫຼະ ບໍ່ເອົາ. ສຸດທ້າຍໄປຮອດວັດເບິ່ງແມ ໄປຮອດວັດປຶບ ນັນທະ ເຈົ້າບວດຊະບໍ່ດີບໍ່ ນັນທະເອີຍ? ບໍ່ກ້າປະຕິເສດໃຫ້ຄວາມເຄົາລົບນີ້ນະ. ໂອ້ຍ ບວດກໍບວດ ຂ້ານ້ອຍ ທັງໆທີ່ບໍ່ຢາກບວດເດ້ນີ້. ບວດ ບວດແລ້ວກໍໄປປະຕິບັດທຳແຫຼະ ພະພຸດທະເຈົ້າບອກໃຫ້ປະຕິບັດເນາະ. ປະຕິບັດທຳມັນກໍຄິດຮອດແຕ່ໜ້າເມຍຢູ່ ອັນນັ້ນນະ ສຽງເມຍກໍວອນໆໃນຫູ ມາໄວໆເດີ ອ້າຍນັນທະເດີ ມາໄວໆເດີ. ມັນຊິປະຕິບັດທຳໄດ້ເນາະ ພໍ່ອອກສີເນາະ. ສົມມຸດພໍ່ອອກສີໄປປະຕິບັດທຳແລ້ວ ເມຍສັ່ງ ມາໄວໆເດີ ມີວຽກເດີ ສຽງມັນກ້ອງຢູ່ໃນຫູ ມັນເຮັດບໍ່ໄດ້ດອກ ແມ່ນບໍ່? ພະພຸດທະເຈົ້າຮູ້ອັດທະຍາໄສ ກໍເລີຍພາເພິ່ນ ພາໄປສະຫວັນພຸ້ນ. ເຫັນນາງຟ້ານາງອັບສອນງາມໆ ແຕ່ລະຄົນຫັ້ນນະ ກໍເລີຍຖາມວ່າ ນັນທະ ງາມບໍ່ເທວະດານີ້? ງາມຂະໜາດ. ອັນເທວະດາກັບເມຍເຈົ້ານີ້ ຜູ້ໃດງາມກວ່າ? ໂອ້ຍ ຄັນຊິທຽບກັນຫັ້ນນະ ເມຍຂ້ານ້ອຍກໍປານໂຕລິງຫາງກຸດຫັ້ນແຫຼະ ເພິ່ນວ່າ. ຂະໜາດວ່າເມຍເພິ່ນນີ້ນາງຊົນນະບົດກັນລະຍານີໄດ໋ນີ້ ເປັນຜູ້ງາມທີ່ສຸດແລ້ວໃນຊົນນະບົດແຖວນັ້ນນະ. ແຕ່ເມື່ອທຽບກັບນາງເທບອັບສອນແລ້ວ ເມຍເພິ່ນເໝືອນກັບລິງຫາງກຸດ ເໝືອນລິງຫາງດ້ວນວ່າຊັ້ນ. ສຸດທ້າຍແລ້ວເພິ່ນນີ້ນະ ກໍເລີຍຮັບຮອງ ພະພຸດທະເຈົ້າກໍເລີຍຮັບຮອງວ່າ ຄັນເຈົ້າປະຕິບັດທຳສົມຄວນແກ່ທຳ ເຮົາຮັບຮອງວ່າເຈົ້າຈະໄດ້ນາງອັບສອນນີ້ເປັນມະເຫສີ. ເອົາບໍ່? ໂດຍ ໄດ້ ເພິ່ນວ່າ. ຢາກໄດ້ເມຍແລ້ວປະຕິບັດທຳໄດ້ບາດນີ້ເນາະ. ລົງໄປກໍເອົາແທ້ເອົາວ່າແທ້ບາດນີ້. ພະພິກຂຸທັງຫຼາຍຮູ້ຂ່າວວ່າເພິ່ນນີ້ປະຕິບັດທຳເພື່ອຢາກໄດ້ເມຍງາມໆ ຢາກໄດ້ເທວະດາເປັນເມຍ. ເຂົາກໍໄປເວົ້າແລ້ວ ໂອ້ຍ ຄົນຮັບຈ້າງ ປະຕິບັດທຳກໍປະຕິບັດຮັບຈ້າງວ່າຊັ້ນ. ເຫຼືອໃຈເນາະ ໄດ້ໝູ່ເວົ້າຫຼາຍ. ເບິ່ງກ່ອນນາ ຂ້ອຍຊິເອົາຈິງເອົາຈັງກ່ອນນາ ເບິ່ງກ່ອນ. ຖິ້ມ ບາດນີ້ຖິ້ມເລື່ອງລາວນັ້ນ ບໍ່ໃສ່ໃຈແລ້ວວ່າຈະຮັບຈ້າງໃຫ້ໄດ້ເມຍ. ຕັ້ງໃຈປະພຶດປະຕິບັດ ບັນລຸເປັນພະອະລະຫັນຈ້ອຍ. ຫຼັງຈາກບັນລຸເປັນພະອະລະຫັນ ຄຳປະຕິຍານທີ່ພະພຸດທະເຈົ້າໃຫ້ກັບລາວ ຖືວ່າຖືກຍົກເລີກໂດຍອັດຕະໂນມັດ ເພາະລາວບໍ່ຢາກໄດ້ເມຍຢູ່ແລ້ວ ເປັນພະອະລະຫັນແລ້ວແມ່ນບໍ່? ອັນນັ້ນເປັນສິ່ງທີ່ດີເນາະ. ອັນນີ້ທີ່ຊິບໍ່ໄປດອກ ອາດຕະມາວ່າ ຄູບາອາຈານພາໄປບວດ ຊິບໍ່ໄປດອກ ກີໂຕ້ນີ້ນະ. ແຕ່ວ່າປະໂຫຍດທາງນັ້ນໝາຍເຖິງວ່າເຄີຍມີເດີ ງານມົງຄົນສົມລົດນີ້ ເຂົານິມົນພະພຸດທະເຈົ້າໄປ ນິມົນພະສົງໄປ. ບໍ່ແມ່ນຫາກໍມີ ແມ້ແຕ່ພະພຸດທະເຈົ້າເອງກໍເຄີຍໄປງານດອງມາແລ້ວ ໄປງານແຕ່ງມາແລ້ວ. ພະພຸດທະເຈົ້າເປັນຄົນໄປເລີຍ ໃນງານມົງຄົນສົມລົດ ເຂົາກໍນິມົນພະພຸດທະເຈົ້າໄປເລີຍ. ນິມົນພະພຸດທະເຈົ້າ ນິມົນພະສົງໄປ. ກະຊັ້ນເນາະ ບໍ່ແມ່ນຊິແຈ້ງແລ້ວບໍ່ນີ້? ກະນຳທຳມະມາເວົ້າໃຫ້ຟັງໜ້ອຍໜຶ່ງວ່າ ເຫດແຫ່ງຄວາມຕັ້ງໝັ້ນຂອງພະສັດທຳເປັນແນວໃດ ແລະ ພວກເຮົາກຳລັງເຮັດຫຍັງຕອນນີ້? ບໍ່ແມ່ນມາຍ່າງຕາກແດດຮ້ອນໆ ໃຫ້ໜັງລອກຢູ່ນີ້ ບໍ່ແມ່ນຊີ້ໃດ. ອັນນີ້ເປັນຜົນຂອງແດດນີ້ ໜັງລອກໝົດນີ້ເນາະ. ແລ້ວກໍບໍ່ແມ່ນມາຍ່າງໃຫ້ອິດໃຫ້ເມື່ອຍລ້າໆ ບໍ່ແມ່ນ. ເຮົາກຳລັງສ້າງຂະບວນການອັນເປັນເຫດໃຫ້ຄົນເຂົ້າໃຈພະສາສະໜາ. ຄັນໄປຄົນດຽວໄດ້ບໍ່? ໂອ້ຍ ກໍໄດ້ຫັ້ນແຫຼະ. ແຕ່ວ່າຄັນໄປຄົນດຽວ ຊິມີບໍ່ຄົນເປັນຫຼາຍສິບຄົນມານັ່ງຟັງທຳແນວນີ້? ຍາກຢູ່ເດ້ເນາະ. ຢ່າງຫຼາຍກໍ ໂອ້ຍ ອາຈານ ຖວາຍນ້ຳແດ່ຂ້ານ້ອຍ ໄປວຽກກ່ອນເດີຂ້ານ້ອຍ ຈົບ ແມ່ນບໍ່? ອັນນີ້ຄັນເປັນໄປຫຼາຍໆອົງໄປນີ້ ຍາດໂຍມກໍຄິດວ່າ ໂອ້ ເພິ່ນຊິມີການໄຫວ້ພະສູດມົນບໍ່? ເພິ່ນຊິມີການຟັງທຳສົນທະນາທຳບໍ່? ແມ່ນບໍ່? ມື້ແລງພັກໃສກໍໄດ້ ພວກຂ້ານ້ອຍຢາກໄປຫາໄດ້ບໍ່ນີ້? ຢາກນຳນ້ຳປານະໄປຖວາຍໄດ້ບໍ່? ຢາກໄປຮ່ວມໄຫວ້ພະ ໄປນັ່ງສະມາທິ ໄປຟັງທຳໄດ້ບໍ່? ກໍມີແຫຼະ ແມ່ນບໍ່? ໄດ້ຄົນຄົນໜຶ່ງນະ ແລະເຂົາສາມາດດຶງຄົນເປັນຮ້ອຍເປັນພັນໄດ້ອີກ ແມ່ນບໍ່? ຖາມວ່າພະພຸດທະເຈົ້ານີ້ນະ ຈັກພະອົງຕອນເຜີຍແຜ່ສາສະໜາທີແລກ? ອົງດຽວ ແມ່ນບໍ່? ອົງດຽວເອງ. ໄປເອົາໃຜກ່ອນ? ປັນຈະວັກຄີຫ້າ. ເອົາໃຜອີກ? ຍະສະກຸນລະບຸດໜຶ່ງ. ໄດ້ຍະສະກຸນລະບຸດຜູ້ດຽວເດ້ ພໍ່ອອກນອນຕາ. ຍະສະກຸນລະບຸດໄປດຶງໝູ່ມາອີກ 54 ອົງ 54 ຄົນ ມາ ທ່ຽວໆ ມາ ມາ ໄປນຳເຮົາ. ປ້າ ອົງນີ້ ຄັນບໍ່ລອງໄປນີ້ບໍ່ທຳມະດາເດ້ ອົງນີ້ເດ້. ໄປ ບັນລຸທຳອີກ ລວມເປັນ 55 55 ບວກປັນຈະວັກຄີຫ້າເປັນເທົ່າໃດ? 60. ພະພຸດທະເຈົ້າອີກໜຶ່ງເປັນ 66. ຈະລະຖະ ພິກຂະເວ ພະຫຸຊະນາ ຫິຕາຍະ ພະຫຸຊະນາ ສຸຂາຍະ ໂລການຸກຳປາຍະ ເທວະມະນຸດສານັງ. ພິກຂຸທັງຫຼາຍ, ທ່ານທັງຫຼາຍຈົ່ງທ່ຽວໄປເດີ້ ເພື່ອປະໂຫຍດເກື້ອກູນແກ່ມະຫາຊົນ, ເພື່ອປະໂຫຍດ ເພື່ອຄວາມສຸກຂອງເທວະດາ ແລະ ມະນຸດທັງຫຼາຍເດີ້ ເພິ່ນວ່າ. ທ່ຽວໄປຄືຈາລິກໄປນີ້ ພວກເຮົານີ້ຄືກຳລັງທ່ຽວໄປຢູ່, ແຕ່ເນື່ອງດ້ວຍສະໄໝກ່ອນທີ່ພະພຸດທະເຈົ້າເວົ້າແບບນີ້ ມີແຄ່ 61 ອົງ. ໄອ້ໝົດໂລກນັ້ນນະ ມີແຄ່ 61 ອົງ. ຄັນໄປທາງດຽວກັນໝົດລະ ບ່ອນອື່ນກໍບໍ່ທັນໄດ້ປະໂຫຍດ. ແຕ່ຢ່າໄປບ່ອນດຽວກັນສອງອົງເດ້ ໃຫ້ໄປບ່ອນລະອົງ. ເປັນຫຍັງຄືໃຫ້ໄປບ່ອນລະອົງ? ເພິ່ນຮູ້ອີ່ຫຍັງລະບໍ? ໄດ້ໄນຍະຈາກພະພຸດທະເຈົ້າແລ້ວນະ, ມັນແຕກສານເອງແລ້ວ, ປະຕິສຳພິທາມັນເກີດຂຶ້ນແລ້ວ. ແຄ່ເອົາໄນຍະຂອງພະພຸດທະເຈົ້າໄປໜ້ອຍດຽວ, ແຕ່ສາມາດໄປເຜີຍແຜ່ສາສະໜາໄດ້ແລ້ວຕອນນັ້ນ. ເພິ່ນກໍເລີຍບໍ່ໄປທາງດຽວກັນຫຼາຍອົງເນາະ, ແຕ່ໄດ້ປະໂຫຍດ. ສຸດທ້າຍແລ້ວພະອາຊາຊິກໍໄປດຶງຫຍັງມາ? ດຶງພະສາລີບຸດ ພະໂມກຄັນລານະ ແມ່ນບໍ່? ພະສາລີບຸດ ພະໂມກຄັນລານະໄປດຶງມາອີກ 200 ກວ່າຄົນ. ພະພຸດທະເຈົ້າໄປດຶງຊາດິນສາມພີ່ນ້ອງ, ດຶງອ້າຍກ່ອນ ປຸລານະກັດສະປະຄົນດຽວ. ປຸລານະກັດສະປະດຶງມາອີກ 1000 ແມ່ນບໍ່? ພະເຈົ້າໄປດຶງພະເຈົ້າພິມພິສານຄົນດຽວ, ພະເຈົ້າພິມພິສານດຶງມາອີກ 120,000. ນີ້ນະ ອານຸພາບຂອງທຳນະ ຍາດໂຍມເອີຍ. ຄັນຊັ້ນພວກເຮົາກໍເລີຍກຳລັງເຮັດອີ່ຫຍັງນີ້ຕອນເນີ້ຍ? ບໍ່ໄດ້ມາຫຼິ້ນ, ບໍ່ໄດ້ມາມ່ວນ, ບໍ່ໄດ້ມາສະແຫວງຫາອາຫານກິນແຊບໆ, ບໍ່ໄດ້ມາສະແຫວງຫາຄຳຍ້ອງຍໍສັນລະເສີນ, ບໍ່ໄດ້ມາສະແຫວງຫາຄວາມສຸກ, ບໍ່ແມ່ນເດ້ນີ້ໃດ. ມາປະກາດທຳມະເດ້. ໄປນຳກັນເປັນສິບ ໄປເພື່ອຟັງທຳ ໄດ້ຄົນໜຶ່ງ ປະໂຫຍດມັນຫຼາຍແລ້ວ. ດຽວເຂົາຈະຂົນຂວາຍເອງ. ຄືພໍ່ນວນຕານີ້ແຫຼະນີ້ນະ, ທັງໆທີ່ຂ້ອຍເຮັດດອງແລ້ວ ຂ້ອຍບໍ່ເຮັດຢ່າງອື່ນກໍໄດ້ນະນີ້ນະ, ແຕ່ຂ້ອຍຢາກດຶງຄົນໃຫ້ເຂົ້າໃຈທຳມະນີ້ນະ ເນີ້ຍ, ຂ້ອຍກໍເລີຍຕ້ອງເຮັດແບບນີ້ ແມ່ນບໍ່? ຄັນຊັ້ນ ຢ່າຄິດວ່າເປັນເລື່ອງຕ່ຳຕ້ອຍເດ້ທີ່ພວກເຮົາເຮັດນີ້ເດ້. ຜູ້ໃດເຫັນປະໂຫຍດນຳ ບໍ່ເຫັນປະໂຫຍດນຳ ຢ່າເຂົາ. ຜູ້ໃດສົ່ງເສີມ ຜູ້ໃດຂັດຂວາງ ກໍຢ່າເຂົາ. ແຕ່ພວກເຮົາຕ້ອງເຮັດໜ້າທີ່ຂອງພວກເຮົາທີ່ຄວນເຮັດເນາະ, ເຖິງໄດ້ຄົນຄົນດຽວກໍຕາມແຕ່ ໃຫ້ເຮັດ ແລະ ຕ້ອງໃສ່ໃຈຢູ່ສະເໝີ. ອາດຕະມາຈະບອກຕົວເອງຢູ່ສະເໝີວ່າ ຄົນອື່ນມີບຸນຫຼາຍກວ່າເຮົາ, ຕ່າງແຕ່ວ່າເຂົາຍັງບໍ່ທັນໄດ້ກັນລະຍານະມິດ. ເມື່ອເຂົາໄດ້ກັນລະຍານະມິດ ເຂົາຈະເຮັດງານສາສະໜາ ເຜີຍແຜ່ສາສະໜາໄດ້ດີກວ່າເຮົາເປັນຮ້ອຍເທົ່າ ເປັນພັນທີ ເປັນທະວີຄູນຍິ່ງໆຂຶ້ນໄປ. ເຮົາຈຶ່ງມີໜ້າທີ່ປະກາດສິ່ງທີ່ຄວນປະກາດໃຫ້ເຂົາຮັບຮູ້. ເມື່ອເຂົາຮັບຮູ້ແລ້ວ ເຂົາເຫັນປະໂຫຍດແລ້ວ ເຂົາຂົນຂວາຍເອງຂອງເຂົາ. ພະພຸດທະເຈົ້າກໍບອກແຄ່ວ່າ ອັກຂາຕາໂລ ຕະຖາຄະຕາ ແມ່ນບໍ່? ຂ້ອຍເປັນພຽງຜູ້ບອກ. ຕຸມເຫຫິ ກິດຈັງ ອາຕັບປັງ ສິ່ງທີ່ເປັນປະໂຫຍດທັງຫຼາຍເປັນເລື່ອງຂອງພວກເຈົ້າ. ພວກເຈົ້າຮັບຮູ້ແລ້ວ ຢາກປະຕິບັດກໍປະຕິບັດ, ຈະເອົາບອກຕໍ່ກໍບອກຕໍ່. ແຕ່ສຸດທ້າຍມີຄົນບອກຕໍ່ບໍ່? ມີຄົນບອກຕໍ່ມາເລື້ອຍໆ. ຍ້ອນຫຍັງຈຶ່ງບອກຕໍ່? ມັນມີປະໂຫຍດ. ເຈົ້າຮູ້ໄດ້ແນວໃດວ່າມັນມີປະໂຫຍດ? ຂ້ອຍຟັງແລ້ວ, ຂ້ອຍເອົາມາພິຈາລະນາແລ້ວ, ຂ້ອຍປະພຶດຕາມແລ້ວ, ມັນມີປະໂຫຍດແທ້. ຂ້ອຍກໍຢາກໃຫ້ຄົນອື່ນໄດ້ຮູ້ໄດ້ເຫັນສິ່ງທີ່ເປັນປະໂຫຍດເໝືອນກັບຂ້ອຍເນາະ. ວ່າຊັ້ນເດີ ອ້າຍຈົວອ້າຍເນນ, ເຖິງແມ່ນວ່າພວກເຮົາບໍ່ໄດ້ເທດດ້ວຍຕົວເອງດອກ, ແຕ່ຖືວ່າພວກເຮົາມາຮ່ວມກັນ ໃຫ້ເປັນຂະບວນການ, ໃຫ້ເປັນກິດຈະກຳຂຶ້ນມາແລ້ວ, ໃຫ້ມີການເທດ, ຈະອົງໃດເທດກໍຕາມ, ເຮົາຖືວ່າມີສ່ວນ, ແມ່ນບໍ່? ຄືຍາດໂຍມຄືກັນເດ້ນີ້. ບໍ່ແມ່ນວ່າ ໂອ້ຍ ອາຈານໄປຍ່າງຕີນໂປ່ງຕີນແຕກລ້າໆ ແລ້ວຊິມີປະໂຫຍດອີ່ຫຍັງ? ມີຄົນເຄີຍເວົ້າໃຫ້ອາດຕະມາ ໂອ້ຍ ໂງ່ ໂງ່ຈ້າຫຼາຍ ໄປຍ່າງອີ່ຫຍັງຕາກແດດຕາກຍ້ອນຝົນຢູ່ຫັ້ນ ຕີນກະແຕກ ເມື່ອຍກະເມື່ອຍ ອີ່ຫຍັງກະບໍ່ໄດ້. ເຈົ້າບໍ່ໄດ້ ແຕ່ຂ້ອຍນີ້ໄດ້ ໄດ້ຫຍັງ? ໄດ້ປະໂຫຍດພະສາສະໜາ. ຂ້ອຍໄດ້ເຜີຍແຜ່ທຳມະ ໄດ້ປະກາດທຳມະໃຫ້ຄົນອື່ນໄດ້ເຂົ້າໃຈ ໄດ້ບຸນຂອງຂ້ອຍແລ້ວ ໄດ້ບາລະມີຂອງຂ້ອຍແລ້ວ. ເຈົ້າບໍ່ໄດ້ກະຢ່າເຈົ້າ. ຄັນເຈົ້າຢາກໄດ້ນຳຂ້ອຍກະອະນຸໂມທະນາສາທຸການເອົາ. ຄັນຢາກໄດ້ແນວອື່ນຍິ່ງກວ່າຫັ້ນເດ້ ຢາກເອົານ້ຳດື່ມເຢັນໆໄປຖວາຍຈົວນ້ອຍກະເອົາໄປ ກະໄດ້ໄປ ແມ່ນບໍ່? ມີແກ້ວຖ້ວຍໜຶ່ງ ຢາກຈະໄປຖວາຍຈົວນ້ອຍກະເອົາໄປກະໄດ້. ຄັນບໍ່ໄດ້ກະບໍ່ເປັນຫຍັງ ແຕ່ຂ້ອຍໄດ້ແລ້ວ ຂ້ອຍນີ້ເນາະ. ຄັນຊັ້ນເດີ ພວກເຮົາກະໃຫ້ພວກເຮົາໃສ່ໃຈໄປຢູ່ແລ້ວ ພວກເຮົາຈະມີກຳລັງໃຈ ເມື່ອຍກະຈະບໍ່ທໍ້ບໍ່ແທ້ເນາະ. ເອົາລະເນາະ ແຈ້ງແລ້ວແຫຼະ ກະຄົງຈະພໍສົມຄວນແລ້ວ ກະຂໍຈົບການກ່າວທຳມະຮັບອະລຸນລົງພຽງເທົ່ານີ້. ຂໍອະນຸໂມທະນາບຸນນຳຄູບາອາຈານ ພະສົງສາມະເນນ ອອກຕົນຍາດໂຍມທີ່ລຸກຂຶ້ນມາແຕ່ເຊົ້າໆ ມາເຝົ້າພະລັດຕະນະໄຕ ໄຫວ້ພະສາທະຍາຍທຳ ມາຈະເລີນຈິດຕະພາວະນາ ແລະກະມາຮ່ວມກັນຟັງທຳ. ກະຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈ ອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ທ້າຍທີ່ສຸດແລ້ວ ກະຂໍໃຫ້ທຸກຄົນທຸກທ່ານ ຈົ່ງຮູ້ແຈ້ງແທງຕະຫຼອດໃນພະສັດທຳຄຳສັ່ງສອນຂອງພະສຳມາສຳພຸດທະເຈົ້າ ໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.